ເວົ້າກັນໄວ້ຢູ່ວ່າມັນຊິໄປຂໍ ແຕ່ວ່າບໍ່ມີເງິນຂໍ. ມີເທົ່າໃດຕອນນີ້ໃນຖົງນີ້? ກະບໍ່ມີເລີຍ. ບໍ່ມີເລີຍ. ໂດຍ ແນວໃດຊິໄດ້ລູກເຂົາບາດນີ້? ພໍຊິຮູ້ຢູ່ບໍ່ ຄ່າສິນສອດຂອງຜູ້ສາວນີ້ປະມານເທົ່າໃດ? ບໍ່ແມ່ນອັນ 35 ບໍ ຊິປະມານນີ້ແຫຼະ. 35 ລ້ານ. ໂດຍ ມັກຫຼາຍແລ້ວ ຈົນບຸກເມືອຮອດບ້ານພຸ້ນ. ເມືອບ້ານເລີຍແມ່ນບໍ່? ໂດຍ. ອໍ ຈັກຄືນນອນຢູ່ພຸ້ນນະ? ໂອ້ ກະປະມານອັນເກືອບປະມານເຈັດ ຫຼື ແປດພຸ້ນ. ຕົງໆເລີຍກໍຄືມີແຕ່ເງິນ 30 ພັນ ເງິນຊິໃສ່ນ້ຳມັນລົດ. ເງິນ 30 ພັນກີບ. ໂດຍ. ບັດຄ່າດອງນະ 35 ລ້ານ. ປໍ ພີ່ນ້ອງເອີຍ ເຮັດແນວໃດຊິໄດ້ລູກ ຊິໄດ້ລູກໄດ້ເມຍບາດນີ້? ກໍເວົ້າເລື່ອງຫຼາຍປີນີ້ກໍໜ້າຈະຫຼາຍອີ່ຫຼີແຫຼະ ເພາະວ່າມັນກໍຫາຍາກ. ເພາະວ່າເຈົ້າຊິມີຄອບຄົວ ເງິນ 35 ລ້ານນີ້ມັນຫຼາຍເດ້ທົ່ງເອີຍ. ກໍຫຼາຍສຸດໆແຫຼະ. ແຕ່ເຈົ້າເຮັດຢູທູບມານີ້ ຖ້າວ່າໂຮມກັນນີ້ເຈົ້າຊິໄດ້ຢູ່ ແຕ່ຖ້າວ່າໃຫ້ເຮົາໄດ້ບາດດຽວນີ້ມັນບໍ່ໄດ້ຫັ້ນນະ. ໂດຍ. ກໍຕ້ອງໄດ້ຕັ້ງ 35 ລ້ານ ມັນຫຼາຍພີ່ນ້ອງເອີຍ. ດີ້ນລົນຢູ່ໄດ໋ດຽວນີ້ ແຕ່ວ່າມັນແບບເຮັດແນວໃດເນາະ ຊິໄດ້ເງິນແບບໃຫ້ໄດ້ບາດດຽວ ກັນໄປດົນໆ ມັນກໍແບບເພິ່ນທ່ຽວໄປທ່ຽວມາ ບາງເທື່ອເພິ່ນຖືພາຂຶ້ນມາພຸ້ນນະ ເຮັດຈັ່ງໃດລະບາດນີ້ເນາະ ຮັບຜິດຊອບເພິ່ນບາດນີ້. ຫັ້ນແຫຼະ ຂ້ອຍເວົ້າຢູ່ ຄືເຈົ້າກໍຢ້ານໂຕນີ້ແມ່ນບໍ່ຕອນນີ້ຫະ? ໂດຍ ກໍຢ້ານ. ຄິດໜັກເລີຍທົ່ງກໍຕອນນີ້ເນາະ ມືດໄປເບິດແມ່ນບໍ່ຊ່ວງນີ້? ໂດຍ. ເອົາໆ ຈັ່ງໃດກໍສູ້ໆເນາະ ຂໍໃຫ້ໄດ້ເມຍຄືເວົ້າແຫຼະ. ຈື່ໄວ້ເດີ ປະຢັດ ອົດອອມ ດຸໝັ່ນຂະຫຍັນ ມື້ໜຶ່ງນີ້ເຈົ້າຕ້ອງໄດ້ໂລດເມຍ. ໂດຍ. ຂ້ອຍເຊື່ອໝັ້ນວ່າ ຖ້າວ່າເຮົາດຸ ເຮົາໝັ່ນ ເຮົາດູແລລ້ຽງເມຍກຸ້ມ ມື້ນັ້ນແຫຼະເຈົ້າຊິໄດ້. ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ທັງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ອັນເຄີຍເປັນຫ່ວງ ເປັນຫ່ວງມາຕະຫຼອດນັ້ນແຫຼະເນາະ ແຕ່ເຄີຍຊ່ອຍເຮືອນອີ່ຫຍັງ ຕັ້ງແຕ່ເລີ່ມເລີຍ. ໂດຍ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ເອົາ ສູ້ໆເດີ ຂໍໃຫ້ໄດ້ເມຍຄືຄວາມຝັນທີ່ຝັນໄວ້ເນາະ. ເອົາ ໂດຍ ສູ້ໆ ສູ້ໆ ເອົາໆ ເທົ່າໃດ ສູ້ໆ ຕື່ນເຕັ້ນບໍ່? ດີໃຈທີ່ອັນທາງແມ່ FC ເພິ່ນບໍ່ເຄີຍຖິ້ມເລີຍເນາະ ຕັ້ງແຕ່ແລກເລີຍ. ໂດຍ. ບັດນີ້ຈົນຊິມີຄອບຄົວເນາະ. ໂດຍ. ໃນຕາມພາສາເຮົາມັນກະຍາກເນາະ. ໂດຍ. ເອົາໆ ສູ້ໆເດີ ມິດໆ ລູກຜູ້ຊາຍໃຜຊິໃຫ້ເວົ້າ ຢາກໄດ້ເມຍກໍຫາເງິນເກັ່ງໆແຫຼະເນາະ ໃຜຊິໃຫ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີເນາະ ພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີມື້ນີ້ພີ່ນ້ອງເອີຍ ເຂົ້າມາພີ້ແຫຼະ ບ້ານຊາຍບຸນພີ່ນ້ອງເນາະ ຫຼືວ່າໝູ່ບ້ານທີ່ວ່າຖືກຊ່ອຍເຫຼືອເຂົ້າມາພີ່ນ້ອງເອີຍ. ບ່າວພາມີເຂົ້າໄປຫານ້ອງທົງພີ່ນ້ອງເອີຍ ມື້ນີ້ເນາະ ບ່າວພາມີມີແນວຊິໄປລົມນຳເພິ່ນພີ່ນ້ອງເອີຍເນາະ ເພາະວ່າມີແມ່ຮັກຂອງນ້ອງທົງແຫຼະພີ່ນ້ອງ ເພິ່ນຢູ່ຕ່າງປະເທດເນາະ ເພິ່ນເຮັດກຸ່ມພີ່ນ້ອງເອີຍ ທີ່ວ່າເພິ່ນເຄີຍຊ່ອຍເຫຼືອນ້ອງທົງເຂົ້າມາ ເພິ່ນຕິດຕໍ່ຫາທົງບໍ່ໄດ້ ເພິ່ນວ່າໂທຫາກໍບໍ່ຮັບ ເພິ່ນວ່າເນາະ ຕິດຕໍ່ກໍບໍ່ໄດ້ ເພິ່ນວ່າໃຫ້ບ່າວພາມີເຂົ້າມາຖາມ ມີແນວໜຶ່ງພີ່ນ້ອງເອີຍ ໃຫ້ບ່າວພາມີເຂົ້າໄປຖາມເພິ່ນເນາະ ວ່າຊິເປັນແນວໃດ ເຮົາກະໄປລຸ້ນເບິ່ງເນາະພີ່ນ້ອງເນາະ. ນີ້ກໍເຮືອນສາວຫຼ້າເພິ່ນ ສາວຫຼ້າອ້ວນ ອໍ ໄຂປະຕູຢູ່. ອັນນີ້ເຮືອນພີ່ເກສາພີ່ນ້ອງເອີຍ ເຮືອນສາວຕຸກເພິ່ນ. ບ່າວພາມີເຂົ້າມາຢູ່ ແຕ່ວ່າບໍ່ຄ່ອຍມາທາງນີ້ປານໃດ ມີແຕ່ໄປທາງເຮືອນສາວແຫຼມພຸ້ນເນາະ. ເປັນບ້ານຄົນເບິດແລ້ວພີ່ນ້ອງເອີຍ ໃຜເບິ່ງຄລິບກະຄືຊິຈື່ຢູ່ເນາະ ສະໄໝແຕ່ກີ້ບ່າວພາມີເຂົ້າມາຊ່ອຍເພິ່ນເຮັດຫັ້ນເຮັດນີ້ພີ່ນ້ອງເອີຍ ຂຸດຫ້ອງນ້ຳຫ້ອງໃນຊ່ອຍແຖວນີ້ແຫຼະເນາະ ຊ່ອຍພໍ່ບ້ານທົງນຳ. ເຂົ້າມາບັດນີ້ພີ່ນ້ອງເອີຍ ປາດໂທ້ ເຮືອນຊານເພິ່ນ ຂໍອະນຸຍາດເຂົ້າເຮືອນເດີ. ມີຄົນຢູ່ບໍ່? ຄືມິດຈີ່ຫຼີ່ຢູ່ພີ່ນ້ອງເອີຍ ໂອ້ ເນາະ ມີຄົນຢູ່ຢູ່ບໍ່ບາດນີ້? ໂອ້ ເບິ່ງພີ່ນ້ອງເອີຍ ເຮືອນຊານບ້ານທົ່ງເພິ່ນ ເພິ່ນຊິປູກຫຍັງເດ້ຢູ່ນີ້? ປູກຫຍ້າບໍ່? ຢູ່ເຮືອນຢູ່ບໍ່? ມິດຈີ່ຫຼີ່ຢູ່ ຢູ່ໃສນໍ? ໂອ້ ສະບາຍດີ ສະບາຍດີ. ປ້າ ອີຫຍັງຫັ້ນນະ? ຮະ ຄືເຫັນໄວແທ້? ເອົ້າ ຊື້ມາໃຫ້. ອໍ ຂອບໃຈ ຂອບໃຈ ຂອບໃຈ. ປ້າ ມາບັດນີ້ຄືເຫຼືອງເອີເຮີຢູ່ແທ້ໃນຄໍຫະ. ຮະ? ຄືເຫຼືອງເອີເຮີຢູ່ວ່າຢູ່ໃນຄໍຫະ. ໂອ້ ມັນບໍ່ແມ່ນຂອງແທ້. ຮະ? ບໍ່ແມ່ນຂອງແທ້ບໍ່? ຂອງເກ້ ຂອງເກ້. ໂອ້ ເຮືອນໃກ້ປ່າ ສຳລະວັງເຂົາຊຸດໄດ໋. ພີ່ນ້ອງເອີຍ ບໍ່ໄດ້ເຂົ້າມາແຕ່ຫຶງເລີຍ. ບໍ່ປາບໍ່ນະຫະ? ແມ່ນ ບໍ່ປາກໍບໍ່ມີປາ ບໍ່ມີປາ. ໂອ້ ປະ ພາຂ້ອຍໄປເບິ່ງແດ່ປະ. ບໍ່ໄດ້ເຂົ້າມາຕັ້ງແຕ່ຫຶງເລີຍ ມີແຕ່ລາຕີແຫຼະເພິ່ນເຂົ້າມາ. ຢູ່ກັບໃຜດຽວນີ້? ຢູ່ກັບຜູ້ສາວບໍ່? ຢູ່ຄົນດຽວ ຢູ່ຄົນດຽວ. ແມ່ນ. ໂອ້ ໂທ້ ນີ້ບໍ່ ບໍ່ປາຂີ້ ມັນເບິດແລ້ວບໍ່ ຫຼືວ່າຈັ່ງໃດ? ເບິດລະ. ໂອ້ ບໍ່ມີລະ ມີແຕ່ອັນຜັກອີຫຍັງ ບໍ່ແມ່ນຜັກເລີຍ. ຕະກີ້ລ້ຽງກົບບໍ່ ຫຼືລ້ຽງຫຍັງ? ລ້ຽງກົບລ້ຽງປານີ້ແຫຼະ. ດຽວນີ້ມັນອັນນັ້ນ ໝ່ອງອັນນັ້ນມັນຮົ່ວ ໝ່ອງອັນນັ້ນມັນຜິວເດ້. ເປັ່ງນ້ຳໃສ່ລະມື້ວານນີ້ ບັດມັນຮົ່ວອອກຄືເກົ່າ. ປາເນາະ ກົກບັກໝີ່ຈົນໃຫຍ່ ມາຕັ້ງແຕ່ກີ້ພຸ້ນພີ່ນ້ອງເອີຍ. ດົນເຕີບແລ້ວ ດົນແລ້ວເນາະ ບໍ່ໄດ້ເຂົ້າມາ. ໝາກແລ້ວບໍ່ນະ? ໝາກແລ້ວເດ້. ອໍ ໃຊ້ຖົງໄປເບິ່ງດູ ຄືໝາກໃຫຍ່ແທ້ອັນນີ້. ບໍ່ ມັນຊິສຸກແລ້ວບໍ່? ເອົ້າ ບໍ່ຮູ້ໄດ້ວ່າມັນສຸກແບບໃດ ແຕ່ວ່າ ເອົ້າ ຕາມຕີແລ້ວນີ້ນະ. ບໍ່ແມ່ນມັນພໍບົ່ມແລ້ວບໍ່ ຫຼືວ່າສຸກຄາເຄືອບໍ່ ຄາຕົ້ນບໍ່? ເສຍມັນສຸກຄາຕົ້ນບໍ່ ຫຼືວ່າຈັ່ງໃດ ຢ້ານແຕ່ເຂົາລັກເອົາໄປກ່ອນຫັ້ນນະ. ລະວັງໄດ໋ເນາະ. ທາງພີ້ກໍຄັນວ່າບໍ່ໄດ້ໄປໃສກໍ ແມ່ FC ເພິ່ນບອກທາງແດ່ເພິ່ນວ່າ. ໂດຍ ກໍ ຂ້າງເຮືອນນີ້ແຫຼະ ທາງນັ້ນນະ. ແຕ່ດຽວນີ້ກໍຍັງໄປຢູ່ ແຕ່ວ່າປົກກະຕິກໍຄືຢູ່ກັບທາງຢູ່. ໂອ້ ກົກກ້ວຍນ້ຳບໍ່ ຫຼືກ້ວຍງາວນີ້ຮະ? ກ້ວຍນ້ຳແດ່ ແລ້ວກໍກ້ວຍທະນີ. ທາງແດ່ ບໍ່ແມ່ນດິນເຮົາກໍທາງໂລດ ໃຫ້ມັນແປນ. ຕະກີ້ຫາປູກຫຍັງໃນນີ້ ຄືວ່າເຫັນເຂົາລາຕີມາປູກນຳຊ່ວງນະ? ຕະກີ້ປູກຜັກ ແຕ່ວ່າມັນບໍ່ຄ່ອຍງາມ ດິນມັນ ມັນບໍ່ມີນ້ຳຫົດບໍ່ ຫຼືວ່າແນວໃດ? ນ້ຳກໍ ດຽວນີ້ນ້ຳມັນບໍ່ຄ່ອຍແຮງເລີຍ ເພາະວ່າແປງໄດໃໝ່. ຕັ້ງແຕ່ເພິ່ນເຮັດ ຕັ້ງແຕ່ເພິ່ນເຈາະໃຫ້ແລ້ວ ບໍ່ໄດ້ເຄີຍແປງຈັກເທື່ອ ຫາກໍແປງບໍ່? ແມ່ນ ມັນຫາກໍເສຍ ມັນດູດນ້ຳບໍ່ຂຶ້ນ ແລ້ວກໍແປງ. ໃຜເນາະ? ທາງເຮືອນນັ້ນ ແມ່ນ້ອງໂຊກ ລູກເພິ່ນ ພີ່ນ້ອງເອີຍ. ໄປກິນກ່ອນ ຫາຖ້ວຍມາກ່ອນໄປ. ຢ່າມັນໄຂ່ ຢ່າມັນອືດເດ້. ເຂົ້າປຽກບໍ່? ເຂົ້າປຽກ. ໂອ້ ບໍ່ໄດ້ເຂົ້າມາແຕ່ເຫິງເລີຍພີ່ນ້ອງເອີຍ ເຮືອນຊານເພິ່ນ. ຫາຖ້ວຍມາໃສ່ໂລດທົງ. ເຂົ້າມາຕັ້ງແຕ່ກີ້ພຸ້ນພີ່ນ້ອງເອີຍ ຕັ້ງແຕ່ອັນນັ້ນພຸ້ນ ພຸ້ນ ເປັນປ່າເບິດແລ້ວອັນນີ້ເນາະ. ຕູບນ້ອຍນີ້ໄດ້ຊຸມກັນຢູ່ບໍ່ນີ້? ຊຸມຕຳບັກຫຸ່ງແກງໜໍ່ໄມ້ຢູ່ບໍ່? ໃສຜູ້ວົງໄປໃສ? ຢູ່ເຮືອນເດ້ ບໍ່ແມ່ນໄປຂຸດຈິຫຼໍ່ບໍ່ ກັບນ້ອງລາຕີ ຄືວ່າເຫັນຄລິບຢູ່. ຄືບໍ່ຫາຖ້ວຍບ່ວງມາໃສ່ຈັກເທື່ອ? ເດ້ ມີແຕ່ອັນນີ້ແຫຼະ. ມີແຕ່ອັນນີ້ບໍ່? ແມ່ນ. ໂອ້ ໃສ່ແຕ່ລະເທື່ອແຕ່ອັນນີ້ແຫຼະ. ບໍ່ແມ່ນສົບໝໍ້ໄຟບໍ່? ຮະ? ອັນນີ້ບໍ່ແມ່ນສົບໝໍ້ໄຟບໍ່? ບໍ່ ມັນຈັກສົບອີ່ຫຍັງແຫຼະ ເອົາຢູ່ເຮືອນອ້າຍເຈີດນະ. ໂອ້ ລາວເອົາແຈ່ວມາແລ້ວກໍລາວປາໄວ້ນີ້ ໃສ່ເລີຍແມ່ນບໍ່? ກິນເຂົ້າແລ້ວບໍ່ມື້ນີ້ຮະ? ກໍຍັງບໍ່ໄດ້ກິນເລີຍ. ບໍ່ໄດ້ກິນ ຍັງບໍ່ຫິວນະ ຍັງບໍ່ທັນຫິວ. ເອົາເນາະ ໃຫ້ເບິ່ງເລີຍເດ້ພີ່ນ້ອງເອີຍ ເພາະວ່າຢ້ານຄລິບບໍ່ຍາວ. ຖ່າຍຄລິບຢູ່ບໍ່ຄູ່ມື້ນີ້ຮະ? ກະຖ່າຍຢູ່ ຄັນປົກກະຕິກະມີແຕ່ໄປເຮືອນແມ່ ບາງທີກໍບໍ່ໄດ້ໄປ. ເພິ່ນເຮັດຖ່ານບໍ່ແມ່ເຈົ້າດຽວນີ້? ແມ່ນ ກະເຮັດຖ່ານນະ ເຮັດຖ່ານນຳກັນກັບແມ່. ໂດຍ ກໍມາຖ່າຍເບິ່ງກ່ອນພີ່ນ້ອງເອີຍ ໄດ້ຖາມເພິ່ນຈັກເລັກຈັກນ້ອຍກ່ອນ. ຂ້ອຍຮູ້ຈັກວ່າເຈົ້າກິນເຂົ້າປຽກກິນເຝີ ຂ້ອຍເລີຍຊື້ມາຝາກ. ເຫຼືອເດ້ຫະ. ພໍດີແລ້ວເປັນຫຍັງ? ພໍດີເລີຍ. ເອົາ ມາເດີພໍ່ແມ່ພີ່ນ້ອງ. ລືມເອີ້ນໄດ໋ນີ້ ກິນຈົນຊິອີ່ມແລ້ວ ກິນຈົນຊິອີ່ມແລ້ວກໍເອີ້ນເນາະ. ລືມ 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 ເອີ້ນພໍ່ແມ່ພີ່ນ້ອງບໍ່? ບ່າວພາມີມານະ ມາເດີ. ກິນ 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 ກິນໂລດ ກິນແລ້ວກໍມາຂ້ອຍກໍໄດ້. ຢາກແຮງເນາະ ສົງໄສຢາກ ຈົນລືມເອີ້ນ. ຫ້ເພິ່ນກິນອີ່ມກ່ອນພີ່ນ້ອງເອີຍ. ມາ ປ້າ ແຮ່ງຄືນ້ອງທິງໂທຍເນາະ ເບິ່ງຍາມໃດກໍຄືກັນແທ້ ສ່ຳກັອບປີ້ອັນນີ້ເນາະ ກັອບປີ້ທິງໂທຍພີ່ນ້ອງເອີຍ. ຄືວ່າເຮົາກໍບໍ່ໄດ້ເຫັນກັນດົນເຕີບເນາະ. ແມ່ນ. ໄປເຮືອນ ໄປຕາທ່ານຫາແມ່ເຖົ້າຄຳ ກໍບໍ່ໄດ້ຄ່ອຍສູ່ເຫັນເພິ່ນປານໃດພີ່ນ້ອງເອີຍ. ມື້ນັ້ນເຫັນລ່າສຸດດົນເຕີບແລ້ວເນາະ. ຄືວ່າຄາອັນງານຫຍັງເກາະ ງານລາຕີ ງານລາຕີ ແລ້ວກໍແບບບໍ່ເຫັນ ໄປກາງຈ້ອງບໍ່ມື້ນັ້ນ ເຮັດຈັ່ງໃດຄືວ່າເປັນໄປກາງຈ້ອງເພິ່ນ? ເອົາ ແບບເຈົ້າບ່າວເພິ່ນຫາໃຫ້ໄປກາງຈ້ອງໃຫ້. ອໍ ເຈົ້າບ່າວຫາໄປກາງຈ້ອງໃຫ້. ແມ່ນ. ພໍດີເຈົ້າບ່າວກໍແບບຢູ່ໃນໃກ້ໆນີ້ ອັນນ້ອງແຫຼມບໍ່? ເຈົ້າກັບເພິ່ນນະສ່ຳກັນບໍ່ ຫຼືວ່າແນວໃດ? ກໍອາຍຸກໍໜ້າຈະໄລ່ເລ່ຍກັນນີ້ແຫຼະ. ໄລ່ເລ່ຍກັນເນາະ. ແມ່ນ. ໄປເປັນອັນຄົນກາງຈ້ອງໃຫ້ອັນເຈົ້າບ່າວ ພີ່ນ້ອງເອີຍ ທົງເພິ່ນກໍໄດ້ ຄືວ່າແລ້ວງານພຸ້ນ ເຫັນກັນແຕ່ມື້ນັ້ນເນາະ. ໂດຍ. ໂອ້ ໄປຈັ່ງໃດມາຈັ່ງໃດຄູ່ມື້ນີ້? ກະແບບນີ້ແຫຼະ ອັນທ່ຽວໄປທ່ຽວມາເຮືອນ ທ່ຽວໄປທ່ຽວມາ. ໂອ້ ເຮັດວຽກແລ້ວບໍ່ ຢ່າແລ້ວບໍ່ ເຮັດຢູທູບ ຫຼືວ່າຈັ່ງໃດ? ກະເຮັດຢູ່ ແຕ່ວ່າຊ່ວງນີ້ແບບເນັດກະມີແດ່ບໍ່ມີແດ່ ກະບາດລົງບາດບໍ່ລົງຫັ້ນແຫຼະ. ໂອ້ ວ່າແລ້ວກະບໍ່ມີເນັດ ບໍ່ມີເງິນເຕີມເນັດ ວ່າແລ້ວກະເນາະ. ແມ່ນ. ກະທ່ຽວໄປແບບຫາຕັດໄມ້ ບາງທີກະຕັດໄມ້ອັນຮັບຈ້າງເຂົາແດ່ ພໍໄດ້ແບບເຕີມເນັດລົງຄລິບນີ້ແຫຼະ. ຍາມທີ່ວ່າບໍ່ເຫັນນ້ອງທົງເພິ່ນລົງຄລິບເນາະພີ່ນ້ອງເນາະ ຖືວ່ານ້ອງເພິ່ນບໍ່ມີເນັດເນາະ ວ່າອັນທ່ຽວໄປທ່ຽວມາກໍທ່ຽວໄປບ່ອນແມ່ເຈົ້າຢູ່ພຸ້ນແມ່ນບໍ່? ແມ່ນ. ເຮືອນຊານພີ່ນ້ອງເອີຍເນາະ ຫຼັງຈາກວ່າເພິ່ນຊ່ອຍ ເພິ່ນກໍບໍ່ໄດ້ເຂົ້າມາບໍ່ ດຽວນີ້ໃຜກໍໄດ້? ກະງຽບ ງຽບເນາະ. ແມ່ນ. ແລະ ເພິ່ນກໍມີວຽກທາງອື່ນແດ່ແຫຼະ. ແມ່ນ ເພາະວ່າເພິ່ນຊ່ອຍເຮົາແລ້ວ ເຮົາກໍຕ້ອງທຳມາຫາກິນ ກໍດີແຫຼະທີ່ວ່າໄດ້ບ່ອນຢູ່ບ່ອນນອນບ່ອນເຊົາ ວ່າແລ້ວກໍໄດ້ເນາະ. ໂດຍ. ຈາກທີ່ວ່າຖ້າວ່າໃຜເບິ່ງຄລິບເພິ່ນເນາະພີ່ນ້ອງເນາະ ພານ້ອງໄປນອນຢູ່ໃນຕູບເນາະ. ໂດຍ. ຢູ່ແຄມປ່າພີ່ນ້ອງເອີຍ ກໍຖືກສາຍບຸນຊ່ອຍມາຄືກັນ ລາວກໍໄດ້ພີ່ນ້ອງເອີຍ ກໍສູ້ຊົນຄືເກົ່າ ສູ້ຊີວິດ. ແມ່ນ. ໂດຍ. ບໍ່ເຫັນລົງຄລິບ ຄິດຮອດຍາຍສຳລີຢູ່ບໍ່? ເພິ່ນເບິ່ງຢູ່ເດ້ຕອນນີ້. ໂດຍ ກະບາງທີເພິ່ນກະໂທມາຢູ່ໃດ໋. ເພິ່ນກະໂທມາເລື້ອຍໆຢູ່. ເພິ່ນມາຈາກລະຍອງ ຊ່ວງນັ້ນເພິ່ນຂີ່ເຄື່ອງບິນມາ ມາປູກເຄື່ອງຂອງໃຫ້ເຈົ້າ ຈຳເພິ່ນໄດ້ຢູ່ບໍ່? ໂດຍ ກະຈຳໄດ້ຢູ່. ກັບມາລູກສາວເພິ່ນແດ່ ເພິ່ນຄິດຮອດເຈົ້າຢູ່ເດີ. ໂດຍ. ເພິ່ນກະນັບຖືຄືລູກຄືເຕົ້ານີ້ແຫຼະ. ໂດຍ. ແລ້ວມາ ໄປມາຫາສູ່ເພິ່ນກະຄິດຮອດ ຊ່ວງນີ້ເພິ່ນກະມາບໍ່ໄດ້ເພິ່ນວ່າ ແລ້ວເພິ່ນກະອັນເຈັບຫຼັງປວດແອວນີ້ແຫຼະ ກະເລີຍວ່າມາບໍ່ໄດ້. ໂດຍ. ຢູ່ດີມີແຮງພຸ້ນແຫຼະ ເພິ່ນວ່າຊິໄປຢາມນ້ອງທົງ ເພິ່ນກະໂທຫານ້ອງລາຕີຢູ່. ຮູ້ຢູ່ບໍ່ ເຂົ້າມາຫາມື້ນີ້ ວ່າຂ້ອຍມີຫຍັງຊິມາບອກ? ກະບໍ່ຮູ້ໃດ໋. ບໍ່ຮູ້. ໂດຍ. ຢາກຟັງຢູ່ບໍ່? ກະຢາກຟັງຢູ່. ກ່ອນຊິຟັງນີ້ຂ້ອຍຖາມເຈົ້າກ່ອນເນາະ ຂ້ອຍມີແມ່ FC ເຈົ້າ ພໍຈຳໄດ້ບໍ່? ເພິ່ນຢູ່ສະວີເດັນ ກຸ່ມເພິ່ນຫຼາຍໆທ່ານ. ສະວີເດັນ. ໂດຍ. ກະຈຳໄດ້ ມີແຕ່ຜູ້ໜຶ່ງທີ່ເຄີຍຈຳໄດ້ ເພາະວ່າເພິ່ນກະເຄີຍຊ່ອຍຕັ້ງແຕ່ເລີ່ມເຮັດຢູທູບ. ໂອ້ ໂດຍ ໂດຍ. ຈັກຊິແມ່ນຜູ້ທີ່ຈຳໄດ້ຫຼືບໍ່? ແມ່ເພິ່ນບໍ່ປະສົງອອກຊື່ ແຕ່ວ່າເພິ່ນເຄີຍຊ່ອຍເຈົ້າມາຕະຫຼອດຫັ້ນນະ. ສ່ວນຫຼາຍກະຊິໃຫ້ນ້ອງລາຕີມາແດ່. ໃຫ້ຂ້ອຍມານຳ ແລ້ວກະສາຍບຸນ ໂດຍ ທຸກທ່ານ ຜູ້ທີ່ເພິ່ນເຮັດເຮືອນເຮັດຫຍັງໃຫ້ເຈົ້ານີ້ແຫຼະ ແຕ່ກະຫຼາຍທ່ານໄດ້ສົມທົບໃສ່ກັນຫັ້ນນະ. ໂດຍ. ແລ້ວກະເພິ່ນເຮັດເປັນກຸ່ມ ກຸ່ມແມ່ຢູ່ສະວີເດັນ. ໂດຍ. ກະມັນກະແບບ ຫຼາຍທ່ານເນາະ ຫຼາຍເຕີບ ຈົນຈຳບໍ່ໄດ້ພຸ້ນແຫຼະ. ໂດຍ. ທີ່ວ່າຈຳຫຼັກໆນີ້ຄືໃຜຈຳໄດ້? ຈຳໄດ້ນີ້ ຢາກເອີ່ຍຊື່ກໍຢ້ານແບບເພິ່ນນັ້ນເສຍໃຈແດ່ຈັກໜ້ອຍນະ. ໂອ້ ແບບຢ້ານບໍ່ຖືກປະມານນີ້ບໍ່? ໂດຍ. ສະແດງວ່າຈຳບໍ່ໄດ້ວ່າແລ້ວກັນເນາະ. ໂດຍ. ກໍຢ້ານແບບຈຳຜິດຄົນ ບາງທີກໍແບບຫຼາຍເນາະ. ໂດຍ. ຫຼາຍແດ່ ແຕ່ກໍຈຳບໍ່ໄດ້ກໍ ເອົ້າ ບໍ່ເປັນຫຍັງເນາະ. ໂດຍ. ໂດຍ ໂດຍ. ຫັ້ນແຫຼະ ເພິ່ນກໍຄືເພິ່ນເຮັດກຸ່ມ ຄືເຈົ້າຢ່າງເກັ່ງ ເຈົ້າກໍມີ FC ເນາະ ວ່າແລ້ວກໍເນາະ ມີ FC ໂດຍ ຫຼືວ່າມີຄົນຮັກແພງຜ່ານມາກໍຫຼາຍ. ໂດຍ. ເພິ່ນກໍຝາກຄວາມ ແຕ່ວ່າຂ້ອຍບໍ່ມີເວລາເຂົ້າມາຫາເຈົ້າ. ໂດຍ. ເພິ່ນຝາກຄວາມມາ ຢາກຮູ້ບໍ່ ຄືຫຍັງ? ກໍຢາກຮູ້ຢູ່. ໂດຍ. ວ່າຕອນນີ້ນັ້ນ ເຈົ້າເປັນແນວໃດກັບຜູ້ສາວ ຫຼືວ່າເມຍເຈົ້າຕອນນີ້ຍັງຄົບຫາກັນຢູ່ບໍ່ ເພິ່ນວ່ານະ? ອໍ ກໍຄົບຢູ່ໃດ໋. ຄົບຢູ່. ໂດຍ. ລອງເວົ້າໃຫ້ເພິ່ນຟັງເບິ່ງດູວ່າແນວໃດຕອນນີ້. ກະຄົບຄຸຍກັນຢູ່ຄຸມື້ນັ້ນແຫຼະ ກະວ່າເວົ້າກັນໄວ້ຢູ່ວ່າຊິໄປຂໍ ແຕ່ວ່າບໍ່ມີເງິນຂໍ ເຮັດແນວໃດເນາະ. ກະ ມັກຜູ້ສາວ ແຕ່ວ່າບໍ່ທັນມີເງິນຂໍ. ໂດຍ. ມີເທົ່າໃດຕອນນີ້ໃນຖົງນີ້? ກະບໍ່ມີເລີຍ. ບໍ່ມີເລີຍ. ໂດຍ. ແນວໃດຊິໄດ້ລູກເຂົາບາດນີ້? ຍັງບໍ່ມີເລີຍຕອນນີ້ເນາະ ວ່າແລ້ວກະ. ໂດຍ. ໂອ້ ລົມກັນມານີ້ດົນເຕີບແລ້ວບໍ່? ກະໜ້າຈະ 8 ເດືອນແລ້ວເດ້. 8 ເດືອນ. ໂດຍ. ໂອ້ ຊິຮອດປີໜຶ່ງແລ້ວ ສະແດງວ່າ. ໂດຍ. ໄປເຫັນກັນໃນໃສເລີ່ມແລກ? ເລີ່ມແລກນີ້ກະແບບຄຸຍກັນໃນເຟສນີ້ແຫຼະ ຕອນແລກກະເຫັນຢູ່ໃນເຟສ ກະກົດຮັບເປັນເພື່ອນ ແລ້ວກະແບບທັກໄປ. ໂອ້ ສະແດງວ່າຜູ້ສາວທັກມາກ່ອນ. ກະທັກໄປຫາເຂົາເອງ. ທັກໄປຫາເຂົາກ່ອນ. ແມ່ນ. ສະເໜ່ແຮງເດ້ຈ້ຳນີ້ເນາະ. ເພິ່ນຄົນຢູ່ສະຫວັນເຮົານີ້ບໍ່ ຫຼືຢູ່ໃສ? ກະຢູ່ແຖວສະຫວັນ ແຕ່ວ່າຢູ່ພຸ້ນ ທາງບ້ານຫຍັງ ບ້ານກະດານ. ກະດານ ແຖວ ຈຳພອນ ແກ້ງກອກພຸ້ນບໍ່? ໂດຍ. ເພິ່ນລຸ້ນນ້ອງບໍ່ ຫຼືວ່າລຸ້ນ? ໜ້າຈະໄລ່ເລ່ຍກັນຄືກັນນັ້ນແຫຼະ. ໄລ່ເລ່ຍ. ໂດຍ. ໂອ້ ຄິດວ່າແບບລຸ້ນນ້ອງເຮົາແບບດຳປີນີ້ແຫຼະເນາະ ຄັນຊິ ໂດຍ ອັນນັ້ນກະເນາະ ເຈົ້າກະ ໜ້າຈະລຸ້ນນ້ອງດຳປີ 24 ພີ່ນ້ອງເອີຍ 23 24 ກະຫຼຸດລື່ນກັນ ຂ້ອຍກັບເຈົ້າກະຊິລື່ນກະລື່ນເດືອນຫັ້ນນະ ເວົ້າແລ້ວກະ. ໂດຍ. ໂອ້ ຜູ້ສາວນະໃຫ້ໄປຂໍຕອນນີ້ນະ? ກະເຂົາກະຢາກໃຫ້ໄປຂໍນັ້ນແຫຼະ ເພາະວ່າຕອນນີ້ກະເຂົາໄປເຮັດວຽກຢູ່ໄທ ບາງທີຕອນນີ້ກະຍັງບໍ່ໄດ້ຮອດໄທດອກ ແຖວໃກ້ໆແຖວອີສານນັ້ນແຫຼະ. ແຖວອີສານ. ແມ່ນ ຖ້າວ່າອີກປະມານ 8-9 ມື້ນີ້ກະເພິ່ນວ່າເພິ່ນຊິຜູກໄປຮອດໄທພຸ້ນໃດ໋. ໂອ້ ຄືຄົບຫາກັນນີ້ໄດ້ 8 ເດືອນແລ້ວທີ່ໄລ່ມາເນາະ. ແມ່ນ. ເຈົ້າເຄີຍເມືອບ້ານເພິ່ນຢູ່ບໍ່? ກະເຄີຍເທື່ອໜຶ່ງ. ເຄີຍເທື່ອໜຶ່ງ. ແມ່ນ. ອັນພໍ່ແມ່ເພິ່ນຢູ່ບໍ່ເມືອ? ກະເມືອກະບອກພໍ່ແມ່ເພິ່ນກ່ອນໄດ໋ ຈັ່ງໄດ້ເມືອ. ເຈົ້າວ່າແນວໃດຫະ? ກະບອກວ່າພໍ່ແມ່ລູກໄປຫຼິ້ນຢູ່ບ້ານໄດ້ບໍ່? ລາວກະໄດ້ ລາວວ່າ ຊິເປັນຫຍັງ ມາເບິ່ງວ່າເຮືອນຢູ່ເປັນຈັ່ງໃດຫັ້ນນະ. ໂດຍ ໂດຍ ເພິ່ນກະຮັບເຮົາໄດ້ບໍ່ ຫຼືວ່າຈັ່ງໃດ? ເພິ່ນກະຮັບໄດ້ຫັ້ນແຫຼະ ບໍ່ໄດ້ເຫັນເວົ້າຫຍັງ ມີແຕ່ແບບທຳມະດາ. ມີແຕ່ທຳມະດາເນາະ. ໂດຍ ເພາະວ່າລູກຮັກກັນເນາະ ຜູ້ໃຫຍ່ ໂດຍ ເຮົາກະອັນນັ້ນ ເພິ່ນກະບອກຢູ່ບໍ່ວ່າຮັກມັກກັນ ແລະໃຫ້ມາແຕ່ງມາຂໍຫາ ເພິ່ນກະເວົ້າຢູ່ບໍ່? ໂດຍ ເພິ່ນກະບອກຢູ່ເດ້. ພໍຊິຮູ້ຢູ່ບໍ່ ຄ່າສິນສອດຂອງຜູ້ສາວນີ້ປະມານເທົ່າໃດ? ບໍ່ແມ່ນ 35 ບໍ ຊິປະມານນີ້ແຫຼະ. 35 ລ້ານ. ໂດຍ. ປ້າ ພີ່ນ້ອງເອີຍເນາະ. ແບບຄິດໄປຄິດມາກະ ໂອ້ຍ ຈົນບໍ່ຢາກອັນນັ້ນໝົດແລ້ວເນາະ. ກະວ່າຊິອັນນັ້ນຢູ່ບໍ່? ກະວ່າຄັນໄຫວກະໜ້າຈະດົນ ໜ້າຈະຫຼາຍປີພຸ້ນແຫຼະ. ຄືຕອນນີ້ກະຍັງບໍ່ມີເລີຍແມ່ນບໍ່? ແມ່ນ ຄືຕອນນີ້ກະແບບບໍ່ມີທາງອອກເລີຍ ມີແຕ່ໄດ້ເງິນແບບຊື້ເຂົ້າຊື້ນ້ຳກິນ ສູ່ນ້ອງສູ່ນຸ່ງກິນໄປນີ້. ຖືວ່າຄ່າດອງ 35 ລ້ານ ຄືວ່າງົວຍັງບໍ່ມີບໍ່? ພວກຄຳພວກຫຍັງບໍ່ມີບໍ່? ງົວຄວາຍສັງກະບໍ່ມີ. ບໍ່ມີ. ໜ້າຈະບໍ່ມີແຫຼະ ເພາະວ່າເພິ່ນມີແຕ່ວ່າຮຽກຮ້ອງເອົາຫຍັງເກາະ ມີແຕ່ວ່າເງິນຢ່າງດຽວຫັ້ນນະ. ແລ້ວກະ 35 ລ້ານ. ເລື່ອງແຕ່ງເລື່ອງຂໍນີ້ ລາວໃຫ້ແບບຈັດເອງເລີຍ ແລ້ວແຕ່ເລີຍ ມີແຕ່ວ່າໄດ້ເງິນ ມີແຕ່ເອົາໄປໃຫ້ເພິ່ນ. ໂດຍ. ໂອ້ ເງິນ 35 ລ້ານ ໂອ້ ສະແດງວ່າແພງກວ່າລາຕີຢູ່ ສະແດງວ່າຄ່າດອງ. ກະເວົ້າບໍ່ໄດ້ເນາະ ບາງທີໄປຄຸຍກັບຜູ້ໃຫຍ່ເພິ່ນ ບາງເທື່ອເພິ່ນຫຼຸດໃຫ້ ກະລອງເວົ້າເບິ່ງ ເພາະວ່າເຮົາກະບໍ່ມີຫັ້ນນະ ເວົ້າແລ້ວກະ. ໂດຍ. ແຕ່ວ່າຖາມວ່າມັກລູກສາວເພິ່ນນີ້ມັກຫຼາຍແມ່ນບໍ່? ໂດຍ ກະມັກຫຼາຍແລ້ວ ຈົນບຸກເມືອຮອດບ້ານພຸ້ນ. ເມືອບ້ານເລີຍແມ່ນບໍ່? ໂດຍ. ໂອ້ ຈັກຄືນນອນຢູ່ພຸ້ນນະ? ໂອ້ ກະປະມານເກືອບປະມານເຈັດຫຼືແປດພຸ້ນແຫຼະ. ເຈັດແປດຄືນພຸ້ນແຫຼະເນາະ. ໂດຍ. ໂອ້ ພີ່ນ້ອງເອີຍ ຊື່ຫຍັງເກາະຜູ້ສາວເຈົ້ານະ? ກະຊື່ແທ້ໆ ມັນກະຊື່ສາ. ຊື່ສາ. ແຕ່ວ່າທາງນີ້ເອີ້ນເພິ່ນກະເອີ້ນຕັ້ງແຕ່ຄົບມານີ້ເອີ້ນອ້ວນ. ອ້ວນ. ໂດຍ. ໂອ້ ແຕ່ເພິ່ນກະບໍ່ໄດ້ອ້ວນດອກ ແຕ່ກະເອີ້ນ ແບບຄືຫຼ້າອ້ວນນີ້ບໍ່? ເອີ ອ້ວນບໍ່? ເອີ ມັກກັນແລ້ວກະເອີ້ນອ້ວນປະມານນີ້ບໍ່? ແມ່ນ. ໂອ້ ເອົາ ຖືວ່າຕອນນີ້ນະເພິ່ນໄປຫາເງິນບໍ່? ໂດຍ. ເຈົ້າຄືບໍ່ໄປນຳເພິ່ນຊະ? ຕອນແລກກະວ່າຊິໄປຢູ່ ຄິດໄປຄິດມາຊິໄປດີບໍ່? ຫາເງິນມາແຕ່ງດອງເນາະ. ໂອ້ ພີ່ນ້ອງເອີຍ ຖືວ່າລາວກະມັກເຈົ້າ ເຈົ້າກະມັກລາວ ເວົ້າແລ້ວກະໄດ້. ໂດຍ. ບໍ່ເຄີຍມີບໍ່ຜ່ານມາກັບຜູ້ສາວ? ທີ່ຜ່ານມາກະແບບມີແຕ່ແບບຄຸຍໆ ກະບໍ່ເຄີຍໄປຫາກັນແບບນີ້ດອກ. ບໍ່ເຄີຍຈິງຈັງ ເວົ້າແລ້ວກະ. ໂດຍ. ເວົ້າແລ້ວກະຄືກັບລາຕີກັບຜົວເພິ່ນເນາະ. ໂດຍ. ບໍ່ເຄີຍອັນນັ້ນ. ດຽວໆ ອັນກ່ອນອື່ນຊິຖາມອີກກ່ອນ ກະເທີນມາແຫຼະພີ່ນ້ອງເອີຍ. ອັນຄືນ້ອງທົງກັບລາຕີຜ່ານມານີ້ເປັນໝູ່ກັນແຫຼະເນາະ. ໂດຍ ກໍເປັນໝູ່ກັນນີ້ແຫຼະ. ບໍ່ ອັນມີແມ່ໂຕນີ້ແຫຼະທີ່ເພິ່ນໃຫ້ຂ້ອຍຖາມເຈົ້ານີ້ແຫຼະ. ເພິ່ນຕະກີ້ນະເພິ່ນຖາມຂ້ອຍ ເພິ່ນວ່າ ທົງບໍ່ເສຍໃຈບໍ່ວ່າລາຕີມີຜົວປະ ເພິ່ນວ່າ ພີ່ນ້ອງເອີຍ. ເປັນໝູ່ກັນແມ່ນບໍ່ທົງ? ໂດຍ ກໍດີໃຈແຫຼະທີ່ອັນແບບໝູ່ໄດ້ອັນຜົວເນາະ. ກໍແມ່ນ ອັນນີ້ບໍ່ແມ່ນວ່າຮັກໄດ໋ ແບບອັນເປັນໝູ່ກັນ ແລ້ວກໍທາງນີ້ດີໃຈຫຼາຍກວ່າ. ໂດຍ ບໍ່ແມ່ນຊິເສຍໃຈ ບໍ່ເສຍໃຈ. ແມ່ນໆ ເອົາໝູ່ເນາະ ເວົ້າແລ້ວກະ ໂດຍ ແບບບ້ານໆເຮົາກໍຫຍອກກັນ ກູມຶງ ກູມຶງເນາະ ເວົ້າແລ້ວກະເນາະ. ໂດຍ ພີ່ນ້ອງເອີຍເນາະ ຜູ້ສາວເພິ່ນຕອນນີ້ໄປຫາເງິນຢູ່ໄທ. ຄິດວ່າເຈົ້າຊິໄປໄທນຳເພິ່ນນະ? ກໍຄິດຢູ່ນະວ່າຊິໄປດີບໍ່ ຄັນໄປແລ້ວມັນຊິເປັນຈັ່ງໃດ ກໍ ຢ້ານບໍ່ມີ ເພາະວ່າ ບໍ່ເຄີຍໄປ. ບໍ່ເຄີຍໄປຕິ? ແມ່ນ. ເພິ່ນເຮັດວຽກຫຍັງຢູ່ພຸ້ນນະ? ຂາຍດອກໄມ້ບໍ? ຂາຍດອກໄມ້ ຂາຍດອກດາວເຮືອງນີ້ບໍ? ໂດຍ ກະໜ້າຈະຂາຍເບິດນັ້ນແຫຼະ ດອກຫຍັງກະຂາຍ ຂາຍດອກໄມ້ເລີຍ ເຈົ້ານີ້ເນາະ ດອກແນວອື່ນເລີຍ. ດອກໄມ້ຊະນິດໃດກະຂາຍເບິດ. ເວົ້າແລ້ວກະເນາະ 35 ລ້ານ ພີ່ນ້ອງເອີຍ ແຕ່ວ່າເພິ່ນໃຫ້ມາເຮັດຢູ່ພີ້ບໍ່ ງານແຕ່ງງານຫຍັງກະ? ກະອັນນີ້ກະຍັງບໍ່ຮູ້ ຍັງບໍ່ຮູ້ ຕ້ອງໄດ້ຄຸຍເພິ່ນແບບລະອຽດຄັກແນ່ແຫຼະ. ອັນນີ້ມີແຕ່ແບບ ມີແຕ່ວ່າເພິ່ນໃຫ້ຈັດເອງ ງານແຕ່ງ ໂດຍ ມີແຕ່ເງິນ 35 ລ້ານ ເພິ່ນວ່າເນາະ ຍັງບໍ່ຮູ້ວ່າມີຄວາຍ ມີງົວ ມີແບ້ ມີຄວາຍ ມີໝູ ຫຼືວ່າມີງົວ ມີຄຳເນາະ. ໂດຍ ອັນນີ້ແບບ ເດັກນ້ອຍເວົ້າກັນ ຄຸຍກັນແບບຄ່າວໆຫັ້ນນະ ແບບອັນນັ້ນໄປນັ້ນນະ. ໂດຍ ສົມມຸດວ່າເພິ່ນມັກເຈົ້າແທ້ນີ້ກະເອົາໄດ້ແມ່ນບໍ່ທົງ? ກະເອົາໄດ້. ຄັນມີເງິນຍາມໃດນີ້ໄປຂໍເລີຍແມ່ນບໍ່? ໂດຍ. ຫາກທາງເຈົ້າບ່າວພີ້ຕິ ພີ່ນ້ອງເອີຍ ຕອນນີ້ຖາມດີໆ ມີປະມານເທົ່າໃດຕອນນີ້? ເອົາຕົງໆເລີຍກໍຄື ມີແຕ່ເງິນ 30 ພັນ ເງິນຊິໃສ່ນ້ຳມັນລົດ ເງິນ 30 ພັນກີບ. ໂດຍ. ບັດຄ່າດອງນະ 35 ລ້ານ. ປໍ ພີ່ນ້ອງເອີຍ ເຮັດແນວໃດຊິໄດ້ລູກ ຊິໄດ້ລູກໄດ້ເມຍບາດນີ້? ກໍເວົ້າເລື່ອງຫຼາຍປີນີ້ກໍໜ້າຈະຫຼາຍອີ່ຫຼີແຫຼະ ເພາະວ່າມັນກໍຫາຍາກອີ່ຫຼີ. ຫຼາຍປີແລ້ວເພິ່ນຊິຂຶ້ນບໍ່ ຫຼືວ່າແນວໃດ? ໝາຍເວົ້າບໍ່ໄດ້ແລ້ວ ບາງທີມັນຫຼາຍປີຫຼາຍ ເພິ່ນໄປເອົາຄົນໃໝ່ກໍມີແຫຼະເນາະ. ມີແຕ່ວ່າຫັ້ນແຫຼະ ຄ່ອຍເປັນຄ່ອຍໄປ ເຮັດຈັ່ງໃດເນາະ ເນື້ອຄູ່ຂອງຊີວິດເຮົາ. ໂດຍ. ຢູ່ນຳກັນນີ້ 8 ເດືອນແລ້ວ. ໂດຍ. ແຕ່ພໍ່ແມ່ທາງພຸ້ນກໍຮັບຮູ້ເບິດເນາະ. ໂດຍ ເພິ່ນຮູ້ເບິດແລ້ວ. ທາງເຈົ້າເດ້ຊະ ທາງແມ່? ແມ່ກໍຮູ້ແລ້ວ ເພາະວ່າທາງຜູ້ສາວກໍແບບເພິ່ນມາຮຽນໃນນີ້ ກໍເຄີຍມາຫຼິ້ນມາກິນຢູ່ນີ້. ໂອ້ ໂດຍ ໂດຍ ແບບວ່າຮູ້ທັງສອງກ້ຳສອງຝ່າຍ ເຈົ້າກໍໄດ້ເມືອພຸ້ນ. ໂດຍ ໂດຍ ບັດນີ້ສົມມຸດວ່າ ອັນ ເອົາກັນແລ້ວນີ້ ຊິພາກັນມາຢູ່ພີ້ບໍ່ ຫຼືຢູ່ໃສ? ອັນນີ້ກໍບໍ່ຮູ້ແຫຼະ ມີແຕ່ແບບໄປມານີ້ແຫຼະ ໄປແລ້ວກໍມານີ້ແຫຼະ. ໄປມາຫາສູ່ກັນ. ແມ່ນ. ໂອ້ ຄິດວ່າບາງເທື່ອກໍເປັນເຄີຍຊູ້ໄດ໋ ບາງຄົນໄປຊູ້ເມຍ ຊູ້ເມຍນີ້ຄືໄປເຮັດວຽກເຮັດງານຢູ່ເຮືອນພໍ່ເຖົ້າແມ່ເຖົ້າ ຄືຢ່າງເຊັ່ນ ຄືຜົວລາຕີ ຄືທາງບ້ານເມຍເຈົ້າກໍເຮັດນາລະຫວາ? ແມ່ນ ເຮັດນາ. ໂອ້ ເປັນຢູ່ບໍ່ໄຖນາລູກເຂີຍເນາະ ເຮັດນາເກັ່ງຢູ່ບໍ່? ໄຖນານະບໍ່ເປັນ ແຕ່ວ່າເລື່ອງດຳເລື່ອງອັນກ່ຽວນີ້ພໍໄດ້ຢູ່. ພໍໄດ້ຢູ່. ແມ່ນ. ຖ້າວ່າເຮັດນາບໍ່ໄດ້ກະມີແຕ່ນັ້ນແຫຼະເນາະ ເຮັດວຽກຫັ້ນແຫຼະ. ດຽວແມ່ເຖົ້າຊິຮ້າຍອີກແລ້ວນະ. ຄິດຄັກໆເດ້ ຕ້ອງມີຄອບຄົວນີ້ ຮອບຄອບຫຼາຍຢ່າງ. ໂດຍ. ເພາະວ່າຄືຊ່ວງລາຕີນີ້ກໍ ໂອ້ ຊຸນລະວົນຢູ່. ກະໜ້າຕັ້ງໃຈມາແລ້ວ ກໍຈັ່ງຢາກໄດ້ເນາະ ຄືຕັ້ງໃຈມາແລ້ວ. ຕອນນີ້ຈັ່ງໃດກໍຕ້ອງຢາກໄດ້ເມຍ ເວົ້າແລ້ວກໍເນາະ. ໂດຍ. ເວົ້າແລ້ວກໍຢາກມີຄອບຄົວ. ໂດຍ. ຍັງແຕ່ຂ້ອຍແດ່ບາດນີ້ເນາະ ເຈົ້າຊິເອົາປະຂ້ອຍແລ້ວບາດນີ້ ເພາະວ່າຄິດໄວ້ແລ້ວແມ່ນບໍ່? ແມ່ນ. ໂອ້ ຄິດຄັກໆກ່ອນຊິມີຄອບຄົວຫັ້ນນະ ເວົ້າແລ້ວກໍໄດ້. ກໍເວົ້າກັນຕະຫຼອດເດ້ ເວົ້າວ່າ ໂທກັນແລ້ວກໍເວົ້າກັນຕະຫຼອດວ່າ ຊິເຮັດຈັ່ງໃດດີ ວ່າຫາເງິນກັນຈັ່ງໃດກ່ອນວະ. ຄືເວົ້າແລ້ວຕອນນີ້ນະ ເພິ່ນໄປເຮັດວຽກແບບເກັບໂຮມຊ່ອຍກັນບໍ່ ຫຼືວ່າຈັ່ງໃດ? ເພິ່ນກໍຫາເງິນ ເພາະວ່າທາງບ້ານເພິ່ນບໍ່ມີລົດໄຖ ກໍຢືມເອົາລົດໄຖຜູ້ໃດກໍບໍ່ຮູ້ ແລ້ວ ມາເຮັດນາ. ໂດຍ. ໂອ້. ແລ້ວກໍ ຫາເງິນຊື້ລົດໄຖບໍ່ ຫຼືວ່າຈັ່ງໃດນີ້ແຫຼະ. ໂດຍ ອັນນີ້ກໍບໍ່ຄ່ອຍຮູ້ປານໃດ. ແມ່ນ ແຕ່ວ່າຕິດຕໍ່ກັນອັນຕະຫຼອດຢູ່. ມີຮູບເພິ່ນຢູ່ບໍ່? ພໍຊິໃຫ້ FC ເພິ່ນເບິ່ງ ມີຢູ່ບໍ່? ເພາະວ່າເປີດໂຕແລ້ວບໍ່ ຊິຈ້ານະ? ກໍເປີດໂຕເທື່ອໜຶ່ງແລ້ວ ແຕ່ວ່າເພິ່ນພັດໄປໄທກ່ອນ. ໂອ້ ຫັ້ນແຫຼະ ພາກັນເຮັດຄລິບເຮັດຫຍັງຫັ້ນແຫຼະ ເຮັດນຳກັນ. ໃສ່ເພິ່ນຫາຮູບມັນ ຜູ້ສາວເພິ່ນກ່ອນ ພີ່ນ້ອງເອີຍ. ຢູ່ແຈໃດເດ້ເນາະ? ເຫັນບໍ່? ເດ້ນີ້ ແຕ່ບໍ່ຄ່ອຍແຈ້ງປານໃດແລ້ວລະ ຕອນເພິ່ນອັນມາເຮືອນ ເພິ່ນຖ່າຍຮູບ. ຄືມົວແທ້ບາດ ຢູ່ໃນໂໝດຫຍັງເດ້ອັນນີ້ເນາະ? ເບິ່ງ ເອົາແສງຂຶ້ນກ່ອນເດີ. ອັນນີ້ບໍ່? ແມ່ນ. ມັນບໍ່ເຫັນຄັກໆຊ່ຳໃດພີ່ນ້ອງເອີຍ. ດຽວຈັ່ງສົ່ງໃຫ້ກໍໄດ້ເນາະ ບາດແລ້ວເນາະ. ໂດຍ. ຊື່ສາວສາ. ໂດຍ. ບ້ານກະດານ ເມືອງຈຳພອນ ພີ່ນ້ອງເອີຍເນາະ ສະຫວັນນະເຂດເຮົານີ້ແຫຼະ. ນັ້ນແຫຼະ ຂ້ອຍກໍຢາກຮູ້ ເພາະວ່າອັນແມ່ຢູ່ຕ່າງປະເທດເນາະ ເພິ່ນກະຫຼາຍໆທ່ານຢູ່ ເພິ່ນຝາກຄວາມມາຖາມ ດຽວຂ້ອຍເຂົ້າມາຫາເຈົ້າ. ໂດຍ. ກະຖາມນ້ອງທົງແດ່ ເພິ່ນວ່າຊິເອົາແທ້ບໍ່ ຄັນເອົາແທ້ກະແມ່ໆທາງພີ້ກະຊິເກັບໂຮມອອກຊ່ອຍຫັ້ນນະ ເວົ້າແລ້ວກະໄດ້. ອໍ ໂດຍ. ນັ້ນແຫຼະ ເພິ່ນໃຫ້ມາຖາມ. ໂດຍ. ມີແຕ່ວ່າລອງຖາມເພິ່ນ ເພິ່ນວ່າຈັ່ງໃດກັນນະ ວ່າມັກຮັກກັນແທ້ບໍ່ແຫຼະ. ໂດຍ. ຂ້ອຍລົງຄລິບໄປແລ້ວເພິ່ນຊິເບິ່ງ ແມ່ໆ FC ເຈົ້າຫັ້ນແຫຼະ. ໂດຍ. ທີ່ວ່າເພິ່ນຮັກແພງເຈົ້າໄດ໋ນີ້ນະ. ໂດຍ. ແລ້ວເພິ່ນກໍຖາມວ່າ ທົງຊິເອົາເມຍນີ້ຄິດຄັກແລ້ວບໍ່ ຢາກໃຫ້ເຈົ້າເວົ້າໃນຄລິບນີ້ນະ. ໂດຍ ກໍຄິດຄັກແລ້ວ. ຄິດຄັກແລ້ວເນາະ. ໂດຍ ກໍຕັ້ງໃຈມາຮຽບຮ້ອຍແລ້ວ ແຕ່ວ່າມີແຕ່ຍັງບໍ່ມີເງິນທອງແບບໄປຂໍເພິ່ນຊື່ໆ. ທາງນັ້ນກໍຄືພ້ອມແລ້ວແມ່ນບໍ່? ໜ້າຈະພ້ອມແລ້ວ ຖາມຮຽບຮ້ອຍແລ້ວ ເພິ່ນພ້ອມແລ້ວ. ແມ່ນໆ ການທີ່ວ່າເຮົາເປັນເຂີຍ ຫຼາຍຢ່າງເຂີຍກັນພີ່ນ້ອງເອີຍ. ໂດຍ. ບາງທີເຈົ້າເມືອພຸ້ນ ເຈົ້າຕ້ອງເຮັດໄຮ່ເຮັດນານີ້ ຂີ້ຄ້ານບໍ່ໄດ້ເດ້ ເວົ້າຕົງໆຊະ. ໂດຍ. ຕ້ອງຕື່ນແຕ່ເຊົ້າ. ຂະໜາດເມືອບ້ານນີ້ກໍໄດ້ໜຶ້ງເຂົ້າແຕ່ເຊົ້າ ໜຶ້ງເຂົ້າຕະຫຼອດໄດ້ເດ້. ເຈົ້ານະບໍ່? ແມ່ນ. ບໍ່ຄືໄດ໋ ເຮົາຢູ່ອັນເຮືອນເຮົາເອງ ຕື່ນມາກໍໜຶ້ງເຂົ້າ ໜຶ້ງເຂົ້າຕະຫຼອດ. ແຕ່ຄວາມຄິດຂ້ອຍ ສຳລັບຂ້ອຍນີ້ເນາະ ຖ້າຂ້ອຍເປັນເຈົ້ານີ້ ພາກັນມາຢູ່ເຮືອນນີ້ ເພາະວ່າເຮືອນເຮົາກໍມີແລ້ວເດ້. ມີແຕ່ແບບທ່ຽວໄປພຸ້ນ ມີແຕ່ແບບໄປເຮັດນາຊ່ອຍແບບ ພໍ່ເຖົ້າ ສົມມຸດວ່າ ໂດຍ ສົມມຸດວ່າໄປພຸ້ນກໍໄປເຮັດນາຊ່ອຍ ແລ້ວກໍເອົາເຂົ້າມາກິນແບບນີ້ນະ. ຖ້າວ່າເບິດເຮັດນາແລ້ວກໍມີແຕ່ມາແບບຫາເຮັດວຽກຢູ່ພີ້ ມັນມີນາແລ້ວກໍໄປຊ່ອຍເພິ່ນ. ແມ່ນ ແບບນີ້ນະ ແມ່ນ ສົມມຸດວ່າ ເພາະວ່າເຈົ້າກໍຍັງບໍ່ມີວຽກທີ່ໝັ້ນຄົງ ເວົ້າແລ້ວກໍເນາະ. ໂດຍ. ຢູທູບກໍເຫິງໆ ຈັ່ງລົງເທື່ອໜຶ່ງແມ່ນບໍ່? ໂດຍ. ຖ້າວ່າມີເນັດຕະຫຼອດກໍເຮັດຫຍັງກໍ ໄດ້ຢູ່ບໍ່ ດຽວນີ້ນະ ໄດ້ຢູ່ບໍ່ເງິນຊ່ວງນີ້? ກໍໄດ້ຢູ່ຊ່ວງນີ້ກໍໄດ້ ແຕ່ວ່າມີແຕ່ແບບຊື້ເຂົ້າຊື້ນ້ຳໃຫ້ແມ່. ຊື້ເຂົ້າຊື້ນ້ຳໃຫ້ແມ່ໃຫ້ນ້ອງ. ບໍ່ ຈັກຄົນກໍນ້ອງເຈົ້າຢູ່ພຸ້ນນະ? ຢູ່ພຸ້ນກໍສີ່ບໍ່ ຫຼືຫ້າ? ສີ່ຫ້າຄົນເນາະ. ໂດຍ ເວົ້າແລ້ວກະ ເຈົ້າສອງຄົນກັບຜູ້ວົງນີ້ຕ້ອງຊື້ເຂົ້າ ຊື້ແນວຢູ່ແນວກິນໃຫ້ແມ່. ໂດຍ. ອໍ ແຕ່ວ່າຢູ່ຄົນລະບ່ອນ ນອນຜູ້ດຽວບໍ່ນີ້ຫະ? ໂດຍ ນອນຜູ້ດຽວນີ້ແຫຼະ. ໝູ່ສາວມາກໍພາກັນຢູ່ແນວນີ້ເນາະ. ໂດຍ ເວົ້າແລ້ວກໍໄດ້ພີ່ນ້ອງເອີຍ ກໍມີແຕ່ວ່າຄືຂ້ອຍວ່າແຫຼະ ລົມກັນເບິ່ງ. ໂດຍ. ບໍ່ ກະສ່ຳເຮົາບໍ່ມີຫັ້ນແຫຼະ ເວົ້າແລ້ວກໍໄດ້ເນາະ. ຄືແມ່ເພິ່ນກໍວ່າໃຫ້ຖາມທົງເບິ່ງວ່າຄິດຄັກແລ້ວບໍ່ ຕັດສິນໃຈຄັກແລ້ວບໍ່ຫັ້ນນະ. ໂດຍ ຄິດຄັກແລ້ວ ຄິດດີແລ້ວ ແລະເພິ່ນໃຫ້ຂ້ອຍມາຖາມເຈົ້າ ຄືມື້ນີ້ແຫຼະ ໂດຍ ເພາະວ່າເຮົາກໍຮູ້ຈັກກັນເນາະ. ໂດຍ. ເພິ່ນຕິດຕໍ່ເຈົ້າບໍ່ໄດ້ ເພິ່ນເວົ້ານະ ເຈົ້າໄດ້ຕອບເພິ່ນຢູ່ບໍ່ FC ແຕ່ລະທ່ານຄອມເມັນອີ່ຫຍັງ ໃນຂໍ້ຄວາມຫຍັງຕ່າງໆ ເຟສບຸກ ທາງລາຍ? ແບບຄອມເມັນກໍແບບມີແຕ່ເຂົ້າໄປກົດໃຈ ເຂົາວ່າຊິອ່ານກໍອ່ານບໍ່ໄດ້. ອ່ານບໍ່ໄດ້. ແມ່ນ. ມີແຕ່ກົດໃຈແລ້ວກໍແລ້ວເນາະ. ໂດຍ. ຈື່ຢູ່ບໍ່ ຈະບອກແຕ່ກີ້ຫາ ຕອບຄອມເມັນອີ່ຫຍັງຫາ ແບບ ກໍຈື່ຢູ່ ບາງທີກໍແບບບໍ່ວ່າງມາແລ້ວກໍຄ່ຳມາເຮັດວຽກເມື່ອຍມາແລ້ວກໍນອນ ບາງທີກໍໄດ້ ແລະ ການທີ່ວ່າເຮົາຕອບຄອມເມັນ ມັນກໍເປັນການທີ່ວ່າເຮົາເອົາໃຈໃສ່ແມ່ໆ FC ແບບໃຫ້ຢູທູບມັນຂຶ້ນຟີດ ດັນຟີດຂຶ້ນຫັ້ນນະ ໃຫ້ເພິ່ນເຫັນຫຼາຍຂຶ້ນກວ່າເກົ່າ. ໂດຍ ກໍພໍຈຳໄດ້ຢູ່ ບາງທີກໍຕອບຢູ່ ບາງທີກໍກົດໃຈໃຫ້. ກັບເວລາທີ່ວ່າເພິ່ນສົ່ງຂໍ້ຄວາມມາທາງເມສເຊັນເຈີ ກໍໃຫ້ຕອບເພິ່ນ ເພາະວ່າບາງເທື່ອເພິ່ນກໍຢາກຕິດຕໍ່ຫາເຈົ້າໂດຍຕົງຫັ້ນນະ. ໂດຍ. ກໍລົມເບິ່ງເພິ່ນ ແລ້ວກໍມີແຕ່ວ່າລົມກັບຜູ້ສາວເຈົ້າແຫຼະ ໂດຍ ວ່າຈັ່ງໃດຫັ້ນນະ. ແຕ່ຍັງດີແຕ່ຜູ້ສາວເປັນໜັງສືເນາະ. ເປັນໜັງສືບໍ່ເພິ່ນນະ? ໂດຍ ເປັນໄດ໋. ໂອ້ ວ່າຜູ້ບ່າວບໍ່ເປັນໜັງສືເນາະ. ໂດຍ ແຕ່ເພິ່ນກໍຮັບໄດ້ກໍດີແລ້ວເນາະ. ໂອ້ ມີຜູ້ທີ່ຮັບໄດ້. ຕັ້ງແຕ່ຄົບກັນກໍເຄີຍເວົ້າຢູ່ບໍ່ວ່າຂ້ອຍບໍ່ເປັນໜັງສື ເຈົ້າຮັບໄດ້ບໍ່ນະ? ຕັ້ງແຕ່ທີແລກເລີຍກໍບອກໃຫ້ໂລດວ່າບໍ່ໄດ້ເປັນໜັງສືໃດ ເພິ່ນກໍວ່າບໍ່ເປັນຫຍັງດອກ ມັນບໍ່ກ່ຽວກັນດອກກັບໜັງສື. ບັດຖານະເຮົາເດຊະ ເພິ່ນຮັບໄດ້ບໍ່? ຖານະກໍເພິ່ນກໍຮູ້ເບິດແລ້ວ ກໍບອກເພິ່ນເບິດຮຽບຮ້ອຍແລ້ວ. ຮັບໄດ້ເນາະ ເວົ້າແລ້ວກໍ ໂດຍ ພ້ອມຊິຢູ່ນຳກັນ. ໂດຍ. ເອົາເນາະ ຈັ່ງໃດກໍຂໍໃຫ້ຝັນຂອງນ້ອງທົງເນາະ ທີ່ວ່າເພິ່ນຢາກໄດ້ເມຍ ພີ່ນ້ອງເອີຍ ຂໍໃຫ້ເປັນຈິງ. ໂດຍ. ຫາກຕອນນີ້ເຈົ້າບ່າວນະມີເງິນ 30 ພັນ ພີ່ນ້ອງເອີຍ ແຕ່ຄ່າດອງອັນຜູ້ສາວນະ 35 ລ້ານ. ໂດຍ. 35 ລ້ານກໍຕົກຢູ່ ເບິ່ງເທົ່າໃດພີ່ນ້ອງ ບ່າວພາມີໄລ່ເບິ່ງກ່ອນເດີ. ບາງເທື່ອເນາະ FC ນ້ອງທົງນີ້ຢາກຊ່ອຍມາ ນ້ອງທົງເນາະ. ໃສໂທລະສັບຂ້ອຍຢູ່ໃສບາດນີ້ ບໍ່ແມ່ນຖິ້ມແລ້ວບໍ່? ປະໄວ້ໃສ? ເບິ່ງເດີ ເບິ່ງກ່ອນ. ບັດໄດ້ມາກໍພາກັນຫາຢູ່ຫາກິນນີ້ແຫຼະ. ໂດຍ. ມັນກໍບໍ່ຍາກດອກ ເຮົາວ່າໄດ້ຂໍເຂົາແລ້ວເນາະ ຫາຢູ່ຫາກິນນຳກັນ ມັນກໍໜ້າຈະບໍ່ຍາກປານໃດ. ແມ່ນແຫຼະ. ປ້າ ພີ່ນ້ອງເອີຍ ນີ້ ອັນນີ້ຄືອັນ ເບິ່ງເດີ ບ່າວພາມີເອົາແສງລົງໜ້ອຍໜຶ່ງກ່ອນ. ນີ້ພີ່ນ້ອງ ຄ່າດອງເມຍເນາະ ຫຼືຜູ້ສາວນ້ອງທົງ ພີ່ນ້ອງ ຕົກຢູ່ 53,846 ບາດ. ຖ້າເປັນເງິນກີບໄດ້ຊະມັນ ກໍ 35 ລ້ານ. ມັນ ໂອ້ 50,000 ນີ້ແພງເຕີບໃດເນາະ ສຳລັບເຮົາບໍ່ມີນີ້ 50,000 ນີ້ຫຼາຍເດ້. ຖືວ່າຫຼາຍສຸດໆນະ ແບບບໍ່ມີຄືເຮົານີ້. ໂດຍ. ຫຼາຍສຸດເລີຍ. ເງິນຕອນນີ້ມີ 30 ພັນ ຊິໄປໃສ່ນ້ຳມັນລົດຈັກໜ້ອຍນີ້ແມ່ນບໍ່? ໂດຍ ວ່າຊິໄປໃສ່ນ້ຳມັນລົດຈັກໜ້ອຍ ທ່ຽວໄປທ່ຽວມາເດ້ ທ່ຽວໄປຫາແມ່ອີ່ຫຍັງນະ. ໂອ້ ບັດຄ່າດອງກະຫຼຸດບໍ່ໄດ້ບໍ່? ຖາມເພິ່ນຢູ່ບໍ່? ກະໜ້າຈະຍັງບໍ່ໄດ້ຖາມນະ ມີແຕ່ວ່າ 35 ລ້ານເນາະ ປະມານນີ້ແຫຼະ. ເຈົ້າກໍບໍ່ຮັບແລ້ວ 35 ລ້ານ ກໍເວົ້າວ່າຫຼຸດແດ່ນະ ຂ້ອຍກໍບໍ່ມີເວາະ. ຕອນແລກນະເທົ່າໃດກໍເພິ່ນເວົ້ານະ ກໍຢາກໃຫ້ເພິ່ນຫຼຸດຢູ່ໃດ ແຕ່ວ່າໃຫ້ຜູ້ໃຫຍ່ເພິ່ນໄປຄຸຍອີກທີ. ເຈົ້າຕ້ອງໃຫ້ແມ່ເຈົ້າກັບເພິ່ນນະລົມກັນ. ໂດຍ. ກ່ອນເຈົ້າຊິເອົາເມຍ ເຈົ້າຕ້ອງລອບຄອບ ຄືຂ້ອຍບອກຫັ້ນແຫຼະ ບໍ່ແມ່ນວ່າຊິທັນໄດ້ແລະໄດ້ ທັນເອົາແລະເອົາຫັ້ນນະ. ໂດຍ. ບັດແລ້ວມັນຍາກນຳຫຼັງ ຄືຂ້ອຍບອກຫັ້ນແຫຼະ. ໂດຍ. ເຈົ້າຕ້ອງໃຫ້ຍາດທາງເຈົ້ານີ້ໄປລົມກັບເພິ່ນ ແບບເວົ້າແລ້ວກະອັນ ບ້ານເຮົາກະເອີ້ນແບບມາໄຂວ້ຮີດໄຂວ້ຄອງຫັ້ນນະ ມາເວົ້າຄ່າດອງວ່າເທົ່າໃດ. ໂດຍ. ມາຂໍ ເຫັນບໍ່ ລາຕີກັບຜົວເພິ່ນຫັ້ນນະ ອັນ ຕ້ອງໃຫ້ຝ່າຍຊາຍນີ້ໄປຫາຝ່າຍຍິງ. ເຈົ້າກໍມີລະວ່າຍາດພີ່ນ້ອງເຈົ້າ? ມີແຫຼະ ພໍ່ເຖົ້າກໍຢູ່ບ້ານ ແຕ່ກໍບອກຢູ່ວ່າ ທາງນີ້ຢາກໄດ້ເມຍແລ້ວເດີ ມາຂໍໃຫ້ແດ່ ເວົ້າຫຍອກລາວນະ. ບອກທາງບ້ານຢາກໄດ້ເມຍແລ້ວເດີ ມາຂໍໃຫ້ແດ່ ເພິ່ນວ່າແນວໃດຫະ? ເພິ່ນກໍວ່າ ດຽວຊິໄປເຮັດຖ່ານຢູ່ພຸ້ນຢູ່ ທາງພໍ່ເຖົ້າດອກ ລາວເຄີຍມາຢູ່ເດ້. ຫັ້ນແຫຼະເນາະ ກໍຢາກບອກເຈົ້າວ່າ ຖ້າມີຄອບຄົວ ຫຼືວ່າກ່ອນຊິໄດ້ເມຍ ເຈົ້າຕ້ອງດຸໝັ່ນຂຶ້ນກວ່າເກົ່າ ຄືຂ້ອຍບອກຫັ້ນແຫຼະ ເກັບໂຄມໄດ້ ບາດນີ້ອົດຢູ່ອົດກິນກໍອົດ. ໂດຍ. ເພາະວ່າເຈົ້າຊິມີຄອບຄົວ ເງິນ 35 ລ້ານນີ້ມັນຫຼາຍເດ້ທົງເອີຍ. ກໍຫຼາຍສຸດໆແຫຼະ. ແຕ່ເຈົ້າເຮັດຢູທູບມານີ້ ຖ້າວ່າໂຮມກັນນີ້ເຈົ້າຊິໄດ້ຢູ່ ແຕ່ຖ້າວ່າໃຫ້ເຮົາໄດ້ບາດດຽວນີ້ມັນບໍ່ໄດ້ຫັ້ນນະ. ໂດຍ. ກໍຕ້ອງໄດ້ ຕັ້ງ 35 ລ້ານມັນຫຼາຍພີ່ນ້ອງເອີຍ. ແລ້ວທາງຜູ້ເຖົ້າຜູ້ແກ່ທາງພຸ້ນເພິ່ນກໍວ່າ ຄັນວ່າພ້ອມມື້ໃດກໍຄືຂໍແລ້ວກໍແຕ່ງເລີຍບໍ່ ຫຼືວ່າຂໍກ່ອນ? ກໍໜ້າຈະຄຸຍເພິ່ນອີກເທື່ອໜຶ່ງກ່ອນ. ໂດຍ. ມີແຕ່ລົມເພິ່ນຕື່ມ ຄັນວ່າແນວໃດເນາະ. ໂດຍ. ເພາະວ່າຂ້ອຍມາມື້ນີ້ກໍມີແມ່ຫັ້ນແຫຼະ ເພິ່ນກໍຝາກຄວາມມາຖາມ. ໂດຍ. ຖ້າວ່າແນວໃດແຫຼະ ຂ້ອຍຊິບອກເພິ່ນ. ໂດຍ. ເນາະພີ່ນ້ອງ ຫຼືວ່າໃຜເປັນ FC ຂອງທົງເນາະພີ່ນ້ອງເນາະ ຕອນນີ້ລາວຢາກໄດ້ເມຍແລ້ວເດີພີ່ນ້ອງເອີຍ ຄ່າດອງຕັ້ງ 35 ລ້ານພຸ້ນເນາະ. ທົງນີ້ສັບສົນເລີຍຕອນນີ້ເນາະ. ກໍດີ້ນລົນຢູ່ໄດ໋ດຽວນີ້ ແຕ່ວ່າມັນແບບເຮັດແນວໃດເນາະ ຊິໄດ້ເງິນແບບໃຫ້ໄດ້ບາດດຽວ ກໍຢາກໃຫ້ມັນໄດ້ບາດດຽວ ກໍຄືຊິບໍ່ໄດ້ແລ້ວເນາະ ກໍເລີຍແບບຄິດຢູ່ ຊິເຮັດແນວໃດດີ. ແຕ່ວ່າຊິຖ່າຍຄລິບກໍແບບບາງເທື່ອກໍຂາດເນັດແດ່ ບາງເທື່ອຂາດ ບໍ່ມີຂອງເຂົ້າກິນແດ່ ກໍຕ້ອງໄດ້ຊື້ເຂົ້າ. າງທີກໍແບບເງິນຢູທູບອອກກໍຢາກຊື້ເຂົ້າ ແຕ່ວ່າກໍບໍ່ໄດ້ລົງ ບໍ່ມີເນັດບາດນີ້. ເຂົ້າກໍຢາກຊື້ ບາດນີ້ເມຍກໍຢາກໄດ້ ລົດມີຈັກອັນໃດອັນຢາເນາະ. ໂດຍ. ປະປົນກັນເລີຍ ສັບສົນແມ່ນບໍ່ບາດນີ້? ຄະແນນວ່າໄດ້ແບບຂໍເພິ່ນມາຮຽບຮ້ອຍແລ້ວ ແບບອັນຢູ່ກິນກໍມັນກໍສະບາຍດອກ ເພາະວ່າມັນກໍບໍ່ໄດ້ອັນຫາຫຼາຍຫັ້ນນະ. ແມ່ນ ກໍຢາກແນະນຳໜ້ອຍໜຶ່ງເນາະ ໃນນາມທີ່ວ່າເຮົາເປັນຜູ້ຊາຍຄືກັນ ໃນລະຫວ່າງນີ້ແຫຼະ ຕ້ອງລະມັດລະວັງເດັດຂາດ ຄືຂ້ອຍເວົ້າຫັ້ນແຫຼະ ເລື່ອງການ ໂດຍ ມີຜູ້ສາວ ຫຼື ອີ່ຫຍັງຕ່າງໆຫັ້ນແຫຼະ ລະມັດລະວັງ. ໂດຍ. ການໄປການມາ ຫຼືວ່າການຢູ່ໃຊ້ຊີວິດຮ່ວມກັນຫັ້ນນະ ຈັກໜ້ອຍມັນເປັນຫຍັງມາແລ້ວມັນຍາກ ວ່າແລ້ວກໍໄດ້ ເພາະວ່າເຮົາຍັງບໍ່ມີເງິນ. ໂດຍ. ມີແຕ່ບອກເພິ່ນຫັ້ນນະ. ໂດຍ. ມີແຕ່ບອກຜູ້ສາວເຈົ້າຫັ້ນແຫຼະ ເພາະວ່າຕອນນີ້ເຈົ້າກໍຍັງບໍ່ມີເງິນ ເພາະວ່າການທີ່ເຮົາຊິມີເມຍນີ້ ເຮົາຕ້ອງມີເງິນ ເວົ້າແລ້ວກໍໄດ້ເນາະ. ໂດຍ. ແຕ່ກໍສູ້ໆ. ໂດຍ. ໄດ້ຢູ່ດອກເນາະ. ໂດຍ. ອົດເອົາ. ເຮັດແນວໃດເນາະ. ແມ່ນ ສູ້ຫັ້ນແຫຼະເນາະ ເຮົາຢາກໄດ້ລູກສາວ ຢາກໄດ້ລູກສາວເພິ່ນກໍຕ້ອງສູ້ຫັ້ນແຫຼະ. ໂດຍ. ເກັບໂຮມຕື່ນແຕ່ເຊົ້າ ຄືຂ້ອຍບອກຫັ້ນແຫຼະ ລຸກຕັ້ງແຕ່ເຊົ້າໆ ມີເງິນແລ້ວກໍຖ່າຍຄລິບ ຄືຜູ້ສາວມາກໍພາກັນເຮັດຄລິບ ເພາະວ່າເຮົາບໍ່ຕ້ອງປິດບັງເພິ່ນດອກ ເພາະວ່າຈັ່ງໃດກະເພິ່ນກໍຮູ້ຢູ່ແລ້ວວ່າເຮົາມີຜູ້ສາວ ຫຼືວ່າມີເມຍນະ. ເພິ່ນກໍເຫັນລົງຄລິບເທື່ອໜຶ່ງແລ້ວ. ໂອ້ ກໍຜູ້ສາວກໍເຂົ້າຢູ່ຄລິບ ແຕ່ວ່າເພິ່ນພັດອັນໄປມາໄປມາ ເພາະວ່າເພິ່ນກໍບໍ່ຄ່ອຍຢູ່ກັບທີ່ດອກ ເພາະວ່າເພິ່ນກໍພາວເມືອບ້ານ ບາງທີເພິ່ນມາແຕ່ໄທ ເພິ່ນກໍມາແວ່ດອກໜ້ອຍໜຶ່ງ ເພິ່ນກໍເມືອບ້ານພຸ້ນ ຢ້ານແມ່ເປັນຫ່ວງຫັ້ນນະ. ແຕ່ວ່າບໍ່ຄ່ອຍຢູ່ນຳກັນ ເວົ້າແລ້ວກໍເນາະ. ແມ່ນ. ໂອ້ ມີແຕ່ໂທຫາກັນ. ແຕ່ວ່າເຮົາຍັງບໍ່ໄດ້ແຕ່ງອີ່ຫຍັງກັນ ກໍຊິໃຫ້ມາຢູ່ນຳກັນເລີຍມັນກໍບໍ່ໄດ້ເນາະ. ແມ່ນ ເພິ່ນກໍເປັນຫ່ວງ ແລະ ແບບມາແວ່ນີ້ກໍຢ້ານເປັນແນວອື່ນຫັ້ນນະ. ແຕ່ວ່າຄັນມີເງິນນີ້ພ້ອມເນາະ. ໂດຍ. ດີໃຈບໍ່ ສົມມຸດຄັນມີ? ຄັນໄດ້ກໍດີໃຈຫັ້ນແຫຼະ. ແນວຢາກໄດ້ຢູ່ເນາະ ແນວໃດກໍເນາະ. ໂດຍ ກໍຢາກໄດ້ຢູ່. ເອົາກ່ອນຂ້ອຍແຫຼະເຈົ້າ ບາດນີ້ ບໍ່ມີໝູ່ແລ້ວບາດນີ້ພີ່ນ້ອງເອີຍ ບ່າວທົງເພິ່ນກໍເອົາເມຍປະເລີຍ. ຍັງ ອັນທາງອ້າຍເຈີດເດ້. ໂອ້ ຍັງຢູ່ບໍ່? ທາງພຸ້ນເດ້ ຜູ້ຢາກໄດ້ບໍ່ທາງພຸ້ນນະ? ບໍ່ຮູ້ຄືກັນເດ້. ທາງພີ້ 35 ລ້ານ ຢູ່ພຸ້ນຈັກວ່າຮອດ 50 ລ້ານພຸ້ນບໍ່ຈັກເນາະພີ່ນ້ອງເນາະ. ອີງຕາມເງິນຂຶ້ນເງິນລົງບໍ່ ຄູ່ມື້ນີ້ກໍໄດ້. ເປັນຜູ້ຊາຍແນວໃດມີແຕ່ເສຍເນາະ ຜູ້ຊາຍເນາະ. ໂດຍ ເປັນຜູ້ຊາຍມີແຕ່ເສຍເງິນ. ເສຍ ເສຍເງິນ ຫັ້ນແຫຼະ ມີແຕ່ເກັບອອມຫັ້ນແຫຼະ ເຮັດຈັ່ງໃດ ເກັບໂຮມເອົາ. ບໍ່ ຄືບໍ່ຫາອີກຈັກປີສອງປີກ່ອນ 2-3 ປີໄປເມືອໜ້າບໍ່ໄດ້ບໍ່? ກະຄິດຢູ່ວ່າມັນ ຄະແນນວ່າຫາແບບດົນ ຕ້ອງໄດ້ດົນຢູ່ແລ້ວ ຄະແນນວ່າຫາເງິນເພື່ອ ຄະແນນວ່າອັນນັ້ນນະ ມັນກະດົນຢູ່ແລ້ວແຫຼະ. ແຕ່ຄືຄວາມໝາຍເຈົ້າຕອນນີ້ ຢ້ານເພິ່ນຖ້າບໍ່ໄດ້ບໍ່ ຫຼືວ່າແນວໃດ? ປົກກະຕິແລ້ວກະຢ້ານເພິ່ນແບບ ມັນກະດົນແລ້ວໄດ໋ນີ້ ກະກວ່າຫຼາຍໆປີ ມັນກະຕ້ອງລະດັບ 4-5 ປີຂຶ້ນໄປພຸ້ນແຫຼະ ເພື່ອຊິຫາເງິນໄດ້ເນາະ. ສົມມຸດວ່າຄົນແບບຈົນໆຄືເຮົານະ ເວົ້າງ່າຍໆກະເນາະ ໂດຍ ມັນຕ້ອງລະດັບ 4-5 ປີຂຶ້ນໄປພຸ້ນແຫຼະ ຈັ່ງຊິໄດ້ເນາະ. ໂດຍ. ເງິນ 4-5 ໝື່ນບາດ ພີ່ນ້ອງເອີຍ. ຄັນວ່າມີເທົ່າເງິນກໍຍັງໄຄ ຄັນວ່າບໍ່ມີງົວເພີ່ມເນາະ ມີງົວເພີ່ມກັບ ຢ້ານມີເງິນມີຄຳມີຫຍັງອີກນະ. ຄຳກະຄືຄູ່ມື້ນີ້ກະ 4-5 ໝື່ນຕໍ່ບາດໜຶ່ງ ພີ່ນ້ອງເອີຍ. ເອົາມາລວມໆແລ້ວກໍເປັນແສນກວ່າເນາະ. ງົວອີກກໍໂຕລະໝື່ນ ເວົ້າແລ້ວກໍໄດ້. ມີແຕ່ເວົ້າກັບເພິ່ນ ຄືຂ້ອຍບອກເດີ ຄັນວ່າແນວໃດກະ ກໍຕ້ອງ ບອກຂ້ອຍແນວໃດກໍໄດ້. ໂດຍ ດຽວຊິໃຫ້ແມ່ເພິ່ນລອງຄຸຍເບິ່ງ. ມີແຕ່ ຄືຄວາມໝາຍກໍບໍ່ແມ່ນໄດ້ວ່າຂ້ອຍມາຫາເຈົ້າແລ້ວຂ້ອຍຊິມີເງິນມາໃຫ້ເຈົ້າ ຄືຄວາມໝາຍບອກຂ້ອຍແຫຼະ ຂ້ອຍແຈ້ງແມ່ຜູ້ທີ່ເພິ່ນໃຫ້ຂ້ອຍມາຖາມເຈົ້າ. ໂດຍ. ຄືກຸ່ມແມ່ຮັກເຈົ້າເອງຫັ້ນແຫຼະ ເພິ່ນກະ ໂດຍ ຄລິບນີ້ຄືເພິ່ນຢາກເບິ່ງ ເພິ່ນວ່າແບບຖາມທົງແບບລະອຽດຫັ້ນນະ ວ່າຕອນນີ້ນີ້ຄືເພິ່ນມາໃຊ້ຊີວິດຮ່ວມກັນແລ້ວບໍ່ ຫຼືວ່າແນວໃດຫັ້ນນະ ແບບເພິ່ນຊິເອົາແທ້ບໍ່ ຫຼືວ່າເພິ່ນແບບເວົ້າຫຼິ້ນຊື່ໆ ປະມານນີ້ຫັ້ນນະ ແຕ່ທີ່ຈິງກໍຄືເອົາອີ່ຫຼີເນາະ. ໂດຍ. ກໍຈົນໄປຫາເຂົາຮອດບ້ານ ແຕ່ວ່າຄົບຜູ້ສາວມານີ້ ບໍ່ເຄີຍໄປຫາເຂົາຮອດບ້ານຈັກເທື່ອ. ອັນນີ້ຄັ້ງແລກແມ່ນບໍ່? ໂດຍ ຄັ້ງແລກເລີຍ. ຫຼິວເລີຍ ອາຍບໍ່ໄປຫາຜູ້ສາວຄັ້ງແລກ? ຄັ້ງແລກກໍແບບກ້າໆກົວໆນີ້. ຕື່ນເຕັ້ນເນາະ. ໂດຍ. ວັນນີ້ເຫັນພໍ່ເຖົ້າແມ່ເຖົ້າໄດ້ເຮັດຈັ່ງໃດ? ກະເຫັນແລ້ວກະແບບກະດີຢູ່. ກະດີເນາະ. ທາງພໍ່ເຖົ້າແມ່ເຖົ້າມັນກະດີຢູ່ ເພິ່ນກໍບໍ່ໄດ້ວ່າຫຍັງ. ອັນນີ້ແບບລຸກໜຶ້ງເຂົ້າເອງນະ ເພິ່ນກໍບໍ່ໄດ້ບອກຫຍັງດອກ ມີແຕ່ລຸກມາໜຶ້ງເຂົ້າເອງເລີຍ. ມັນບໍ່ຄືຢູ່ກັບເຮືອນເຮົາເດ້ເນາະ. ໂດຍ. ພີ່ນ້ອງເອີຍ ຕ້ອງລອບຄອບ. ທາງແມ່ກໍບອກຢູ່ ໄປເຮືອນໄປບ້ານເຂົານະ ຫ້າມນອນຫຼິ້ນນອນອັນນັ້ນເດີວ່າ ເຮັດວຽກເຮັດງານກໍ ເຈົ້າກໍເວົ້ານຳແມ່ເຈົ້າຕື່ມ ຄືຫຍັງ ຄືສາວທອງຫັ້ນແຫຼະ ປ້າທອງເນາະ ຢ່າງເຊັ່ນລາວ ໂດຍ ເຈົ້າຕ້ອງລົມແມ່ ຈຸເຈົ້າຕ້ອງປຶກສາກັນ ເພາະວ່າມີເມຍນີ້ ໂອ້ ມັນຍາກເດ້ທຸງເອີຍ. ໂດຍ ມີແຕ່ວ່າເຈົ້າຄິດຄັກແລ້ວເນາະ. ໂດຍ ກໍຊິໂທຫາພໍ່ເຖົ້າ ໃຫ້ປຶກສາພໍ່ເຖົ້າເພີ່ມພ້ອມ. ມີແຕ່ຖາມເພິ່ນວ່າແນວໃດ ໂດຍ ຫັ້ນນະ ວ່າເຫັນດີບໍ່ ຫຼືວ່າຈັ່ງໃດຫັ້ນນະ ເພາະວ່າເຈົ້າກໍມັກສາວອັນນີ້ ແນວໃດຂ້ອຍກໍຊິພ້ອມຊິເອົາແລ້ວວ່າຊີ້ຫັ້ນນະ. ໂດຍ ແລ້ວກໍເກັບໂຄມນຳຫັ້ນແຫຼະ ເວົ້າແລ້ວກໍໄດ້ ຫຼັກໆກໍຄື ໂດຍ ເຮົາຕ້ອງເພິ່ງຕົວເອງ ໂດຍ ຫຼາຍທີ່ສຸດ. ໂດຍ ເຮົາບໍ່ເພິ່ງຄົນອື່ນ. ໂດຍ ເຮົາເປັນໂຕເຮົາເອງດີທີ່ສຸດ. ໂດຍ ຕອນແລກກໍວ່າຊິຫາຄົນດຽວແຫຼະ ແຕ່ວ່າມັນກໍດົນເຕີບເດ້ ເພື່ອຊິໄດ້ກໍໄດ້. ແມ່ນໆ ເອົາ ພີ່ນ້ອງເອີຍ ມີແຕ່ວ່າແບບນີ້ເນາະ ວ່າເຮົາກໍຮູ້ລາຍລະອຽດແລ້ວ ຂ້ອຍກໍຊິບອກແມ່ ແມ່ຮັກເຈົ້າ. ຕອນນີ້ເພິ່ນກໍຄືຊິເບິ່ງຢູ່ພີ່ນ້ອງເອີຍ ບ່າວພາມີເອົາຄລິບລົງ ຂ້ອຍຊິເອົາເງິນໃຫ້ເພິ່ນກ່ອນເດີພີ່ນ້ອງເດີ ພໍໄດ້ເພິ່ນເຕີມບັດ ມີຢູ່ບໍ່ລະເງິນເຕີມບັດນະ? ມີແຕ່ເງິນເຕີມນ້ຳມັນນັ້ນແຫຼະ. ໂອ້ ເນາະ ທ່ຽວໄປທ່ຽວມາ ກໍຕັ້ງໃຈຫາແລ້ວບັດນີ້ ເພາະວ່າໃກ້ຊິໄດ້ເມຍແລ້ວເນາະ ກະອັນນີ້ແຫຼະ. ເຮັດນິໄສເກົ່າບໍ່ໄດ້ເດ້ເນາະ ບໍ່ເຖົ້າ ໂດຍ ອັນນັ້ນ ໄລ່ໜີ ເຮັດຄືຕອນໂສດບໍ່ໄດ້. ບໍ່ໄດ້ເດ້ພີ່ນ້ອງເອີຍເນາະ. ກໍຕັ້ງໃຈມາດີແລ້ວ ຈະຄິດມາແຕ່ດົນແຫຼະ ຕັ້ງແຕ່ຄົບເຂົາ ເຮັດແນວໃດດີ. ເອົາ ຂ້ອຍກໍຊິໃຫ້ເຈົ້າເຕີມເນັດເນາະ ຂ້ອຍກໍມີບໍ່ຫຼາຍ ແຕ່ວ່າຢາກຊ່ອຍໆເນາະ ຂໍໃຫ້ສົມຫວັງເດີ ການຊິໄດ້ເມຍຄັ້ງນີ້ກໍໄດ້. ໂດຍ ສູ້ໆ ທາງບ່າວພາມີເນາະ. ໂດຍ ໂດຍ ໄປຫາໃສ່ນ້ຳມັນລົດເນາະ ເຈົ້າກໍໄດ້. ໂດຍ ມີແຕ່ປະມານນີ້ ມີແຕ່ລົມເບິ່ງເດີ ຈັ່ງໃດກໍໄດ້. ໂດຍ ເວົ້າກັນກໍເວົ້າອີ່ຫຼີ ເພາະວ່າ ຄືຄວາມໝາຍ ເວົ້າຕົງໆຊະເນາະ ແບບສົມມຸດວ່າເພິ່ນຖືພາອີ່ຫຍັງມາແລ້ວ ມັນຊິຍາກ ເວົ້າແລ້ວກໍໄດ້. ໂດຍ ແບບຄົບກັນໄປດົນໆ ມັນກໍແບບເພິ່ນທ່ຽວໄປທ່ຽວມາ ບາງເທື່ອເພິ່ນຖືພາຂຶ້ນມາບັດນັ້ນ ເຮັດຈັ່ງໃດລະບັດນີ້ເນາະ ເຮົາຕ້ອງໄດ້ຮັບຜິດຊອບເພິ່ນບັດນີ້. ຫັ້ນແຫຼະ ຂ້ອຍເວົ້າຢູ່ ຄືເຈົ້າກໍຢ້ານໂຕນີ້ແມ່ນບໍ່ຕອນນີ້ຫະ? ໂດຍ ກໍຢ້ານແບບນີ້ແຫຼະ. ຄືວ່າແນວນັ້ນ? ເອົ້າ ບາງທີເພິ່ນທ່ຽວໄປທ່ຽວມາ ພັດຢ້ານແບບ ຈັ່ງໃດແຫຼະ ອັນນີ້ກໍບໍ່ຮູ້ແຫຼະ. ບໍ່ຮູ້ເນາະ ແບບ ໂດຍ ຢ້ານວ່າມີລູກມີຫຍັງຂຶ້ນມາ ແລ້ວຢ້ານວ່າແຮ່ງຊິໜັກກວ່າເກົ່າ ເວົ້າແລ້ວກໍເນາະ. ໂດຍ. ໂອ້ຍ ພີ່ນ້ອງເນາະ ເພິ່ນກໍໄດ້ຄິດໜັກເລີຍ ທົງກໍຕອນນີ້ເນາະ ມືດໄປເບິດແມ່ນບໍ່ຊ່ວງນີ້? ໂດຍ. ເອົາໆ ຈັ່ງໃດກໍສູ້ໆເນາະ ຂໍໃຫ້ໄດ້ເມຍຄືເວົ້າແຫຼະ. ຈື່ໄວ້ເດີ ປະຢັດ ອົດອອມ ດຸໝັ່ນຂະຫຍັນ ມື້ໜຶ່ງນີ້ເຈົ້າຕ້ອງໄດ້ໂລດເມຍ. ໂດຍ. ຂ້ອຍເຊື່ອໝັ້ນວ່າ ຖ້າວ່າເຮົາດຸ ເຮົາໝັ່ນ ເຮົາດູແລລ້ຽງເມຍກຸ້ມ ມື້ນັ້ນແຫຼະ ໂດຍ ເຈົ້າຊິໄດ້. ກະຊິພະຍາຍາມ ພະຍາຍາມໃຫ້ດີຂຶ້ນ ໂດຍ ກວ່າເກົ່າ. ຕອນນີ້ຢູ່ໃນຂັ້ນນີ້ ຕໍ່ໄປໃຫ້ມັນດີຂຶ້ນກວ່າເກົ່າໃຫ້ຫຼາຍໆ. ໂດຍ ກະທາງລຸງທົງກະດີໃຈເນາະ ທີ່ອັນມີ FC ທີ່ເຄີຍຊ່ອຍຕັ້ງແຕ່ແລກຈົນຮອດປັດຈຸບັນນີ້ ທາງລຸງທົງກະຊຶ້ງຈົນນ້ຳຕາຢາກໄຫຼພຸ້ນແຫຼະນີ້ນະ. ແມ່ນບໍ່? ໂດຍ ດີໃຈແຮງເນາະ ທີ່ອັນທາງແມ່ FC ເພິ່ນກະເປັນຫ່ວງນ້ອງທົງຕະຫຼອດເນາະ. ໂດຍ ກະຂໍໃຫ້ເພິ່ນຢູ່ດີມີແຮງເນາະ ທັງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ອັນເຄີຍເປັນຫ່ວງມາຕະຫຼອດນັ້ນແຫຼະເນາະ ແຕ່ເຄີຍຊ່ອຍເຮືອນອີ່ຫຍັງຕັ້ງແຕ່ເລີ່ມເລີຍ. ໂດຍ ກະຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ສາທຸ ວ້າເນາະ ເວົ້າທັງນ້ຳຕາ ພີ່ນ້ອງເອີຍ ຊຶ້ງແຮງ. ໂດຍ. ເອົາໆ ສູ້ໆເດີ ຂໍໃຫ້ໄດ້ເມຍຄືຄວາມຝັນທີ່ຝັນໄວ້ເນາະ. ເອົາ ໂດຍ ສູ້ໆ ສູ້ໆ ເອົາໆ ເທົ່າໃດ ສູ້ໆ ຕື່ນເຕັ້ນບໍ່? ດີໃຈທີ່ອັນທາງແມ່ FC ເພິ່ນບໍ່ເຄີຍຖິ້ມເລີຍເນາະ ຕັ້ງແຕ່ແລກເລີຍ. ໂດຍ. ບັດນີ້ຈົນຊິມີຄອບຄົວເນາະ. ໂດຍ. ໃນຕາມພາສາເຮົາມັນກະຍາກເນາະ. ໂດຍ. ເອົາໆ ສູ້ໆເດີ ມິດໆ ລູກຜູ້ຊາຍໃຜຊິໃຫ້ເວົ້າ ຢາກໄດ້ເມຍກະຫາເງິນເກັ່ງໆແຫຼະເນາະ ໃຜຊິໃຫ້ ຢາກໄດ້ເມຍໃຜຊິໃຫ້ບາດນີ້ ໂອ້ ບໍ່ໄດ້ ບໍ່ໄດ້ ບໍ່ມີແມ່ FC ເພິ່ນຊ່ອຍກະຄືຊິບໍ່ຮອດມື້ນີ້ ອັນນີ້ກະຊຶ້ງໃຈທີ່ແມ່ FC ເພິ່ນບໍ່ລືມ ທີ່ຈົນຮອດປັດຈຸບັນນີ້. ເອົາ ຖ້າວ່າເຊື່ອໝັ້ນວ່າເຈົ້າຕ້ອງເຮັດໄດ້ເນາະ. ໂດຍ. ເອົາໆ ກັບປະໄດ້ບັດນີ້ເດີ. ໂດຍ ໂດຍ ໂດຍ. ຄືຂ້ອຍບອກຫັ້ນແຫຼະເນາະ. ໂດຍ. ເອົາ ສະບາຍດີເດີ ໂດຍ ບ່າວທົງເດີ ສະບາຍດີ. ເອົາ ໂອເຄ ພີ່ນ້ອງເອີຍ ໂອ້ຍເນາະ ພີ່ນ້ອງເອີຍ ຊຶ້ງໃຈຢາກໄດ້ເມຍຈົນຊິໄຫ້ບາດນີ້ ໂພດໂພອີ່ຫຼີເນາະ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ເນາະ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີເນາະ ພໍ່ແມ່ປ້າລຸງ ເອື້ອຍອ້າຍທີ່ຮັກແພງນ້ອງທົງ ພີ່ນ້ອງເອີຍ ມື້ນີ້ເຂົ້າມາຫາເພິ່ນຄືເກົ່າ ພີ່ນ້ອງເອີຍເນາະ ບ່າວພາມີກໍໄດ້ ເວົ້າແລ້ວກໍໄດ້ ຢາກໄດ້ເມຍພັດຊຶ້ງ ພີ່ນ້ອງເອີຍ ລາວກໍໄດ້ ຢາກໄດ້ເມຍພັດຊິໄຫ້ ຢາກໄດ້ເມຍກໍຫາເງິນເກັ່ງໆ ແລ້ວວ່າຈັ່ງໄດ້ລູກສາວເຂົາ ຄ່າດອງ 35 ລ້ານພຸ້ນໃດ໋ ພີ່ນ້ອງເອີຍ ບໍ່ຄືເພງເດ້ເນາະ 30 50 ລ້ານນະ ພຽງຄ່າເຂົ້າປຸ້ນວ່າ ອັນນີ້ 30 ລ້ານ ບັດມີເງິນຢູ່ 30 ພັນ ລາວກໍ ພີ່ນ້ອງເອີຍ ກໍຊິມັກລູກສາວເພິ່ນແຫຼະ ໄປຫາລາວກໍໄດ້ ພີ່ນ້ອງເອີຍ. ປະ ໂອເຄ ພີ່ນ້ອງເອີຍ ຄລິບນີ້ເຂົ້າມາຖາມໄຖ່ເບິ່ງເພິ່ນ ມີແມ່ FC ຫຼາຍທ່ານເນາະ ໃຫ້ບ່າວພາມີເຂົ້າມາຖາມເພິ່ນວ່າມັກຮັກແທ້ບໍ່ ເພິ່ນວ່າ ພີ່ນ້ອງເອີຍ ແລ້ວເພິ່ນກໍໃຫ້ບອກເນາະ. ວ່າຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບເດີ ພີ່ນ້ອງເອີຍ ພົບພໍ້ຄລິບໜ້າ ພີ່ນ້ອງ ສຳລັບຄລິບນີ້ກ່າວຄຳວ່າສະບາຍດີເດີ ພີ່ນ້ອງເດີ.